ສະບາຍດີ. ມື້ນີ້ອາກາດງາມຟ້າແຈ້ງ ຫຼັງຈາກ 3 ວັນຜ່ານມາຝົນຕົກ ຝົນຕົກແຮງຫຼາຍເດ້. ມື້ນີ້ກໍເລີຍສົງໄສເພິ່ນຕົກແລ້ວລະຕິບໍ ເພິ່ນໝົດແລ້ວ ກໍຈຶ່ງຄ່ອຍຟ້າແຈ້ງ. ລາຍການຊ່ວງຊີວິດຂອງເຮົາເນາະ ມື້ນີ້ເຮົາຈະມາເກັບກຳຮູບພາບງາມໆໃຫ້ພວກທ່ານເບິ່ງ ຊ່ວງຊີວິດນີ້ຂອງຄົນລາວອາເມລິກັນເຮົານີ້ລະ ຢູ່ເມືອງແຖວກາແລນເນາະ. ມື້ນີ້ນະ ເພິ່ນປູກຫຼັງບ້ານ ເພິ່ນເຮັດງາມຫຼາຍ ເພິ່ນມັກດອກໄມ້ຊະນິດໃດກໍມີ ເພາະວ່າເພິ່ນມີປູກຊະນິດໃດແດ່ ເຮົາກໍຈະໄປຖາມເພິ່ນເນາະ ວ່າເພິ່ນປູກຫຍັງ ຈະໄດ້ຮຽນຮູ້ກັບວິທີເພິ່ນປູກນີ້ເປັນຈັ່ງໃດ ເພິ່ນປູກມາດົນປານໃດ. ຜູ້ໃດສົນໃຈຢາກຈະຮູ້ເພີ່ມເຕີມຂໍ້ມູນ ກໍຂຽນຄອມເມັນລົງມາ ເພື່ອວ່າໄດ້ມີໂອກາດຖາມເພິ່ນ. ເພິ່ນຄືຊິບໍ່ຂີ້ຖີ່ຄວາມຮູ້ດອກຜູ້ນີ້ຫັ້ນນະ ເພິ່ນກໍເຊື້ອເຊີນມາລາຍການຊ່ວງຊີວິດນີ້ Season of Life. ຊີຊັນນີ້ກໍເປັນຊີຊັນຂອງລະດູການ ຫັ້ນແມ່ນຊີຊັນຂອງ Early Summer Spring Early Summer ດອກໄມ້ມັນກໍງາມມາຫຼາຍດອກໄມ້ ຄືດອກກຸຫຼາບນີ້ ດຽວນີ້ນີ້ຫອມ ຫອມກຸ້ມເລີຍຫຼັງບ້ານນີ້ນະ. ອັນນີ້ແມ່ນຊ່ວງຫຼັງບ້ານຂອງເພິ່ນເນາະ ຈະມີຫຼາຍສິດ ຫຼາຍຊະນິດ ຫຼາຍຢ່າງ ແລ້ວເຮົາພາກັນມາເບິ່ງ ແລ້ວກໍມາຮຽນຮູ້ເລື່ອງດອກກຸຫຼາບ ຫຼືວ່າດອກໄມ້ ເພິ່ນມີຫຼາຍຢ່າງ. ອັນນີ້ແມ່ນຊ່ວງຊີວິດຂອງເຮົາ Season of Life. ຊີຊັນນີ້ຂອງຄົນຜູ້ນີ້ແມ່ນຊີຊັນຂອງທີ່ວ່າຊ່ວງຊີວິດຂອງເພິ່ນປັດຈຸບັນນີ້ ເຮົາກໍມາຮຽນຮູ້ກັນເນາະ. ອັນນີ້ແມ່ນຂອງຄົນລາວຢູ່ Dallas Fort Worth ເມືອງກາແລນ ລັດເທັກຊັສ. ອັນນີ້ແມ່ນເດືອນ 4 April New Year ເນາະ ດອກໄມ້ມັນກໍຈະບານຈະງາມ. ເດືອນ 4 ວັນທີ 12 ປີ 2024 ເຮົາມາເຂົ້າລາຍການກັນໂລດເນາະ. ເຮົາຈະເລີ່ມຕັ້ງແຕ່ພີ້ລະ ທາງເຂົ້າຫຼັງບ້ານເພິ່ນພີ້ລະເນາະ ມັນຈະມາເປັນຈັ່ງຊີ້. ອັນນີ້ນີ້ຊື່ວ່າດອກແມ່ນຫຍັງ? ອັນນີ້ຊື່ວ່າດອກວິສເຕເຣຍ. ໂອ້ ດອກວິສເຕເຣຍ ເອົາໄປໃກ້ໆ ໄປໃຫ້ເບິ່ງ ຈະມີຫຼາຍສີ. ອັນນີ້ນີ້ຈະເປັນລາເວັນເດີ ແລະ ອັນວິສເຕເຣຍນີ້ ໂອ້ຍ ໂທດໆ ກ້ອງ ຂໍໂທດຫຼາຍໆເນາະ. ເອົາຊູມໃຫ້ເບິ່ງ ຊື່ວ່າຫຍັງ? ຊື່ວິສເຕເຣຍນີ້ ມັນມີຫຼາຍແບບຫັ້ນນະ. ແມ່ນລະ ອັນນີ້ມັນຮ້ອງວ່າ Summer Cascade ແຕ່ວ່າວິສເຕເຣຍນີ້ຊິບານແຕ່ໄລຍະຊ່ວງສະປຣິງ ປີໜຶ່ງບານເທື່ອດຽວ. ອ້າວ ປີໜຶ່ງບານເທື່ອດຽວ. ອາຮະ ມັນມີຫຼາຍສີເນາະ ມັນຈະເປັນພວງເປັນນັ້ນອອກມາ. ຖ້າວ່າເຮົາຈະປູກ ເຮົາກໍຈະຕ້ອງເຮັດແບບທີ່ວ່າເປັນເຄືອໃຫ້ເຂົາເຈົ້າຂຶ້ນແມ່ນບໍ່? ແມ່ນລະ ຕ້ອງມີ arbor ຫຼືວ່າມີ trellis ໃຫ້ເຂົາເຈົ້າເກາະຂຶ້ນ ເພາະວ່າອັນນີ້ມັນເປັນເຄືອ. ອາຮະ ອັນປູກນີ້ປູກທັງສອງກ້ຳບໍ່? ຄືວ່າກ້ຳນີ້ເນາະ ແມ່ນລະ ກ້ຳນີ້ ກ້ຳລະຕົ້ນ. ເອີ ກັບກ້ຳນີ້ ກັບຢູ່ນີ້ເນາະ. ອາຮະ ແນະນຳຕົວເອງໄດ້ບໍ່? ເຂົ້າມາກໍເຂົ້າລາຍການ ກໍຖາມແບບຄົນບໍ່ມີມາລະຍາດເລີຍເນາະ ກໍຂໍໂທດຫຼາຍໆ ຢາກໃຫ້ເພິ່ນແນະນຳຕົວເອງໄດ້ບໍ່? ສະບາຍດີ ຂ້ອຍຊື່ວ່າ ນ້ອຍ ບຸນລົມ ສຸນດາລາ ຢູ່ກາແລນ ເທັກຊັສ. ຢູ່ນີ້ໄດ້ດົນປານໃດແລ້ວ? ຢູ່ເທັກຊັສ 43 ປີ ແຕ່ຢູ່ບ້ານຫຼັງນີ້ 24 ປີ. ໂອ້ 24 ປີ. ແລ້ວຄັນນັ້ນເຮັດສວນນີ້ ເລີ່ມເຮັດເທື່ອລະເລັກລະໜ້ອຍໄປບໍ່? ທີ່ວ່າມາຢູ່ໃໝ່ ມີບໍ່? ມີເນື້ອທີ່ຈັ່ງຊີ້ໄວ້ໃຫ້ບໍ່ ຫຼືວ່າເຮົາເຮັດເອົາເອງ? ແມ່ນລະ ເນື້ອທີ່ນີ້ມີ ແຕ່ວ່າຕົ້ນໄມ້ຫາກໍມາເລີ່ມເຮັດຫວ່າງປີ 2020 ຕອນທີ່ວ່າໄລຍະໂຄວິດ. ໂອ້ ລັອກດາວໄປໃສບໍ່ໄດ້ ກໍເລີຍປູກຕົ້ນໄມ້. ເອົາ ຫາກໍ 2020 ປີນີ້ 2024 ກໍຫາກໍໄດ້ 4 ປີ. ແມ່ນລະ. ເພິ່ນມາເລີ່ມເຮັດນີ້ນະເນາະ. ບັດນີ້ຕອນເຂົ້າມາໃນຮົ້ວນີ້ນະ ຮູ້ສຶກວ່າຫອມ ຫອມນີ້ຄິດວ່າຈະເປັນດອກກຸຫຼາບອັນນີ້ບໍ່ ທີ່ວ່າມັນສູງໄດ໋ ຮົ້ວນີ້ 6 ຟຸດແມ່ນບໍ່ ຮົ້ວນີ້? ແມ່ນລະ. ຄັນຮົ້ວ 6 ຟຸດນີ້ ດອກກຸຫຼາບນີ້ມັນກະກາຍ 6 ຟຸດຂຶ້ນໄປເນາະ. ອັນນີ້ດອກຫຍັງ? ອັນນີ້ຊື່ເພິ່ນວ່າ Quicksilver. ໂອ Quicksilver. ແມ່ນລະ ຕົວນີ້ຫາກະປູກໄດ້ປະມານປີປາຍ. ເອົາ ປີປາຍ. ສູງສ່ຳນີ້ ດອກງາມໆ ແລ້ວກໍຫອມ. ທີ່ວ່າສີມັນອອກມານີ້ເປັນແບບນີ້ເລີຍບໍ່ ຫຼືວ່າຝົນຕົກຫວ່າງສອງສາມມື້ຫຼັງໄປນີ້ ມັນເປັນຜົນສະທ້ອນກັບສີບໍ່ ຫຼືວ່າຈັ່ງໃດ? ສີຂອງເພິ່ນເອງກໍຊິອອກໄປທາງສີມ່ວງ ສີນີ້ແຫຼະ ແລ້ວກໍຍ້ອນຝົນແດ່ ມັນກໍເລີຍຢາກຈາງລົງມາແດ່. ແລ້ວກີບກໍຊິບໍ່ງາມປານໃດ ເພາະວ່ານ້ຳຝົນ. ອັນນີ້ກຳລັງຈະອອກຈູມ. ບັດນີ້ມາເບິ່ງໂຕນີ້ນີ້ ອັນນີ້ນີ້ເອີ້ນວ່າຫຍັງອັນນີ້ນີ້? ອັນນີ້ຊື່ວ່າ Taiga Clematis. ອໍ Clematis. ຄົນເຫັນ ເຄີຍເຫັນຢູ່ Clematis ແຕ່ວ່າບໍ່ມີເປັນຊັ້ນແບບນີ້. ອັນນີ້ ອັນນີ້ຂອງລາວຊິເປັນ double ເຂົາເຈົ້າຮ້ອງມັນເປັນ double ມັນຊິມີກີບຫຼາຍກວ່າ Clematis ທຳມະດາ. Clematis ທຳມະດາມັນຊິມີກີບຊັ້ນດຽວ. ອັນນີ້ມັນຊິມີຫຼາຍກີບ. ເຮົາໄປເບິ່ງໃສ່ກັນເນາະ ໂຕອັນຕໍ່ໄປມັນຈະເປັນ Clematis ຊັ້ນດຽວ ແມ່ນບໍ່? ອັນນີ້ນີ້ ແມ່ນລະ ຊັ້ນດຽວ. ອ່າຮະ ນີ້ເດ້ ມັນຊິມີຫຼາຍສີ ແຕ່ລະສີກໍຊິມີຊື່ຂອງລາວເອງ. ອ່າຮະ ໂຕນີ້ນີ້ ອັນ ຊື່ຫຍັງໂຕນີ້? ໂອ້ ໂຕນີ້ບໍ່ຈື່ເດີ ໂຕນີ້ມັນປະມານ 3 ປີແລ້ວ. ບໍ່ຈື່. ນັ້ນລະ. ເຫັນ Clematis ນີ້ ສ່ວນຫຼາຍຈະບໍ່ໃຫຍ່ເທົ່ານີ້ເນາະ ມັນຈະນ້ອຍລົງກວ່ານີ້. ເຫັນເຂົາເຈົ້າຂາຍທີ່ວ່າໄປອາທິດແລ້ວໄປ ເຂົາເຈົ້າເອີ້ນ plant sale ຢູ່ Botanical Garden ຢູ່ເມືອງ Fort Worth. ຄົນຢູ່ນີ້ດັ້ງເດີມຈະຮູ້ໝົດດອກວ່າ Botanical Garden ຈະເປັນສວນຂອງທີ່ວ່າເມືອງ Fort Worth ເພິ່ນເຮັດໄວ້ ແລະ ຄົນໄປທ່ຽວໄປຖ່າຍຮູບ ຈະເປັນສວນດອກໄມ້ ຕົ້ນໄມ້ຫຼາຍຊະນິດ ຈະມີ Japanese Garden ຢູ່ທາງໃນ ອັນນັ້ນໄດ້ຈ້າງເຂົ້າ ເສຍ ticket ເຂົ້າເນາະ. ຕອນນັ້ນເຂົາເຈົ້າມີ plant sale, annual plant sale ໄປເບິ່ງເຂົາເຈົ້າກໍຂາຍຫຼາຍ ດອກໄມ້ນີ້ນະ ແຕ່ວ່າບໍ່ເຫັນໂຕງາມສ່ຳນີ້ເດີ ບໍ່ເຫັນໃບໃຫຍ່ ບໍ່ເຫັນສີງາມ ມັນໃບຈະນ້ອຍ ບ່ອນໃບດອກຈະນ້ອຍຫັ້ນນະ. ໂຕນີ້ຄິດວ່າຄືຊິຫາຍາກເນາະ ຕາມໄປ. ສ່ວນຫຼາຍຄັນມັນຍັງນ້ອຍຢູ່ ມັນຊິນ້ອຍ. ອັນນີ້ຄືເວົ້າ 3 ປີແລ້ວມັນ mature. ໂອ້ ເປັນຈັ່ງຊັ້ນ ເປັນຈັ່ງຊັ້ນ. ອ່າຮະ ອັນສີນີ້ກັບສີນີ້ນີ້ກໍຢາກຕ່າງກັນໄດ໋ເນາະ ຢູ່ຫັ້ນຫັ້ນນະ. ແມ່ນລະ. ອ່າຮະ ແຕ່ລະອັນທີ່ສີບໍ່ຄືກັນ. ອ່າຮະ ອັນນີ້ກໍຢາກຕ່າງໄປສີໜຶ່ງອີກ. ແລ້ວບັດນີ້ມາມຸມນີ້ ແປວ່າທຸກມຸມທຸກຊອກເລີຍ ຢູ່ຫຼັງບ້ານເພິ່ນນີ້ ເພິ່ນຈະມີດອກກຸຫຼາບ ດອກໄມ້ແຕ່ລະອັນຫັ້ນນະ. ອັນນີ້ຂຶ້ນສູງຫຼາຍ. ອັນນີ້ເອີ້ນວ່າດອກຫຍັງນີ້? ໂຕນີ້ແມ່ນໂຕທາງຊ້າຍມື ຮ້ອງ Teasing Georgia. ເອີ ທັງຊ້າຍທັງຂວາ ຕາບໍ່ດີນີ້ ເຮົາເບິ່ງຄິດວ່າແມ່ນອັນດຽວກັນ ເພິ່ນ ແມ່ນລະ ບໍ່ໄດ້ແມ່ນ. ແລ້ວໂຕເບື້ອງຂວານີ້ຊິຮ້ອງ Bathsheba. ສອງອັນນີ້ຊິເປັນ David Austin ກຸຫຼາບ. ໂອ້ ມີແບຣນຂອງເພິ່ນເນາະ. ເຫັນບໍ່ ເບິ່ງໃກ້ໆນີ້ ແບບທີ່ວ່າຈະເຂົ້າໄປແບບນັ້ນ. ອ່າຮະ ຈະເຂົ້າໄປແບບນີ້ເນາະ. ແລ້ວບັດນີ້ມາເບິ່ງເບື້ອງຂວາ ຈະໃຫ້ທ່ານຜູ້ຊົມເບິ່ງ ເຫັນບໍ່ ຈະຕ່າງກັນໄປ. ເບື້ອງຂວາຊິສີຈືດກວ່າ. ອ້າວ ໃຊ່ ເອີ ແຕ່ວ່າຊິເປັນໂທນດຽວກັນ. ໂອເຄເນາະ. ແລ້ວບັດນີ້ມາເບິ່ງຂ້າງນີ້ ເພິ່ນຈະມີແບບທີ່ວ່າເຂົາເຈົ້າເອີ້ນວ່າ ground cover ນີ້ ເອີ້ນວ່າແມ່ນຫຍັງອັນນີ້? ໂຕນີ້ເປັນ daylily. ອ້າວ ຍັງບໍ່ທັນອອກດອກ. ຍັງເທື່ອ. ເຫັນຈຸ່ມໆຢູ່ໄດ໋ລະ ເຫັນຈຸ່ມໆຢູ່ຫັ້ນ. ຈຸ່ມ ທັງຍັງບໍ່ບານ. ເອີ ນີ້ຈຸ່ມໆຢູ່ນີ້. ບັດຂຶ້ນໄປເທິງ ນີ້ແມ່ນຫຍັງພວກນີ້? ຂຶ້ນໄປເທິງ ນີ້ຢູ່ທາງກາງນີ້ນະ. ອ່າຮະ ຍັງບໍ່ທັນເທິງເທື່ອ ຢູ່ຫັ້ນ ເອີ້ນວ່າແມ່ນຫຍັງ? ເປັນພຸ່ມ. ໂຕນີ້ລືມຊື່ລະ. ໂຕນີ້ດອກບານມາແລ້ວ ຫວ່າງເດືອນແລ້ວນີ້. ເປັນດອກສີເຫຼືອງ. ອັນນີ້ຊິບານແຕ່ຍາມ spring, early spring. ອໍ ແມ່ນລະ ສີເຫຼືອງ ສີເຫຼືອງນ້ອຍແມ່ນບໍ່? ເຫຼືອງງາມໆແມ່ນບໍ່? ແມ່ນລະ. ເອີ ໂອ້ ງາມຫຼາຍໂຕນີ້. ອ່າຮະ ເຄີຍໄດ້ເຫັນຮູບນຳ. ບັດອັນນັ້ນເປັນດອກກຸຫຼາບ ດອກກຸຫຼາບນ້ອຍຂຶ້ນໄປອີກໃດ໋. ແມ່ນລະ ອັນນັ້ນຮ້ອງ climbing rose. Climbing rose ເຮົາກໍຕ້ອງມີໝ່ອງໃຫ້ ໃຫ້ຢູ່. ແມ່ນລະ. ໂອ້ ໃຫ້ຂຶ້ນໄປ ໃຫ້ climb ເນາະ. ແມ່ນລະ. ຊື່ວ່າປີນ ປີນ ຫຼືວ່າ climbing ອັນນີ້ແມ່ນອັນດຽວກັນແມ່ນບໍ່? ແມ່ນລະ. ໂອເຄ ບັດນີ້ຈະແພນມາທາງຟາກນີ້ເນາະ ຟາກນີ້ນີ້ ເຂົາເຈົ້າເອີ້ນນີ້ Rose of Sharon ແມ່ນບໍ່? ໂຕນີ້ນະ Rose of Sharon. Rose of Sharon ໂອເຄ ເຄີຍມີຢູ່ບ້ານ ແຕ່ວ່າຢູ່ບ້ານຫຼັງເກົ່າ ບ້ານຫຼັງໃໝ່ຫັ້ນ ຍ້າຍມາກໍເລີຍບໍ່ໄດ້ເອົາມານຳ. ສີກໍງາມໂຕນີ້ນີ້. ໂຕນີ້ຊິເປັນສີພິງ. ສີພິງ. ແລ້ວໂຕຢູ່ໂຊນນັ້ນຊິເປັນສີ purple. ໂອ້ ຍັງບໍ່ທັນອອກດອກຈັກອັນ. ຍັງເທື່ອ. ອ່າຮະ ອັນນີ້ນີ້ແມ່ນ Hydrangea. Hydrangea ຍັງບໍ່ທັນອອກດອກເນາະ. ກຳລັງເປັນ bud ຢູ່ ຍັງບໍ່ບານ. ອໍ ບັດຢູ່ໄຫໂຕນັ້ນຫັ້ນເດ ຢູ່ container ຫັ້ນນະ ເປັນສີ ສີ purple. ໂຕນີ້ບໍ່ຮູ້ຊື່ ໂຕນີ້ neighbor ເອົາໃຫ້. ອ້າວ ອັນນີ້ກໍມີຫຼາຍເນາະ ທີ່ວ່າໃບອອກມາແລ້ວ ແຕ່ວ່າເຮົາຍັງບໍ່ທັນເຫັນດອກກັນຢູ່ນີ້. ຢູ່ຄຸເພິ່ນ ອັນນີ້ກໍແບບໜຶ່ງອີກໄດ໋ນີ້. ຢູ່ຄຸຫັ້ນແມ່ນດອກມະລິ. ໂອ້ ດອກມະລິ ດອກ ໂອ້ ໂອເຄ ແລ້ວຕໍ່ມານີ້ ຕໍ່ມານີ້ແມ່ນ Clematis ຄືກັນແມ່ນບໍ່? ແມ່ນລະ ອັນດຽວກັນກັບ ອັນດຽວກັນບໍ່? ໂອ້ ແລ້ວເປັນພຸ່ມຢູ່ຫັ້ນເດ? ເປັນພຸ່ມຫັ້ນແມ່ນ Green Grape ອັນນີ້ຫາກໍປູກໄດ້ປີດຽວ. ໂອ້ grape ບໍ່ຫັ້ນ? ແມ່ນແລ້ວ. ອ້າວ ມີແກ່ນມີໃນບໍ່? ບໍ່ທັນໄດ້ກິນເທື່ອບໍ່? ບໍ່ທັນໄດ້ກິນເທື່ອ. Grape ງາມໆ ໝາຍຄວາມວ່າ grape ນີ້ປູກຢູ່ເທັກຊັສກໍໄດ້ແມ່ນບໍ່? ໄດ້. ປູກປີກາຍນີ້ ແລ້ວກໍຕອນຍາມໜາວໃບຫຼົ່ນໝົດ ແລ້ວອັນນີ້ໃບຄືນມາໃໝ່. ເບິ່ງຊົງຄືຊິໄດ້ກິນເນາະ. ແມ່ນລະ. ໃບ grape ນີ້ເອົາໄປພັນກິນໄດ້ເດ້. ໂອ້ ແມ່ນ. ອ່າຮະ ໃບ grape ກິນໄດ້ ເຂົາເຈົ້າເອົາໄປພັນອາຫານພວກ Mediterranean ອ່າຮະ ເຂົາເຈົ້າເອົາໄປພັນແລ້ວໄປດອງແມ່ນຫຍັງຫັ້ນເດ້ ເຂົາເຈົ້າກິນໄດ້ ເຂົາເຈົ້າໄປດອງ. ອັນນີ້ນີ້ແມ່ນຕົ້ນແມ່ນຫຍັງນີ້? ອັນນີ້ກໍແມ່ນ Wisteria ຄືກັນ ແຕ່ວ່າຊິເປັນຄົນລະສາຍພັນກັບໂຕແລກ. ອໍ ໂຕນີ້ເຂົາເຈົ້າຮ້ອງ Amethyst ໂຕນີ້ກໍຊິບານແຕ່ຍາມ spring. ໂອ້ ແມ່ນລະ ປີໜຶ່ງຊິບານ season ດຽວ. ແປວ່າດອກຫັ້ນຈະບໍ່ເປັນຍາວອອກມາ ແຕ່ວ່າມັນຈະຕຸ້ຍຢູ່ບ່ອນລຸ່ມເນາະ. ແມ່ນລະ ແມ່ນລະ. ອ່າຮະ ໂຕນັ້ນຫັ້ນຍາວເນາະ ຍາວອອກ ແລ້ວກໍເປັນ lavender. ແມ່ນລະ. ໂຕນີ້ນີ້ຈະເປັນ amethyst. ງາມຫຼາຍ. ແລ້ວບັດນີ້ສີຂອງອັນນີ້ຂອງເພິ່ນ ໂຕນີ້ນີ້ຈະເຂັ້ມໄດ໋ນີ້ ນີ້ ໂຕນີ້ນີ້ຈະເຂັ້ມແບບສີ Clematis ອອກ purple ເນາະ. ແມ່ນລະ. ເປັນຄືຜ້າໄໝຫັ້ນນະ ແມ່ນບໍ່? Purple ອີ່ຫຼີກໍບໍ່ແມ່ນ ກໍຍັງມີໃສຂອງຢູ່ແມ່ນບໍ່? ແມ່ນລະ. ອັນນີ້ກໍ Rose Sharon ເນາະ ຢູ່ນີ້. ແມ່ນລະ. ໂອ້ ງາມໆເດີ ຊິ zoom out ໃຫ້ເບິ່ງເດີ ໂຕນີ້ນີ້ ເປັນເຄືອງາມຫຼາຍ ກະ ໂອ້ ຊິເອົາເບິ່ງໃຫ້ເຫງົາ ປູກຈັກປີລະ Wisteria ນີ້? 4 ປີ. 4 ປີນີ້ເຫງົາບັກໃຫຍ່ ແລ້ວກໍເປັນເຄືອ ຖ້າຜູ້ໃດມີເນື້ອທີ່ກະວ່າສ່ຳນີ້ ຊິ zoom out ໃຫ້ເບິ່ງເດີ ກະວ່າສ່ຳນີ້ໄດ້ ລະມີຂອງໃຫ້ climb up ໃຫ້ເອງ ໃຫ້ເພິ່ງຫັ້ນນະ ປູກໃສ່ທາງກາງແບບນີ້ ແລ້ວເພິ່ນກະ ເຮົາຈະໄດ້ຮັກສາແບບທີ່ວ່າເຮົາຈະຕ້ອງໄປເອົາອັນທີ່ວ່າລຳອອກມາ ແລ້ວເຮົາກໍຕ້ອງໃຫ້ເອົາໄປພັນໃສ່ບ່ອນຫັ້ນບ່ອນນີ້ ເຮົາໄດ້ເຮັດຊ່ວຍບໍ່ ຫຼືວ່າຈະພັນເອງ? ແມ່ນລະ ເຮົາຕ້ອງຊ່ວຍນຳ ເຮົາຕ້ອງຈັດໄປນຳ. ໂອ້ ໂອ້ ອັນນີ້ແມ່ນ bird nest ບໍ່ຢູ່ຫັ້ນ? ຄືວ່າເອົາມາກະຕ່າມາ. ອັນນີ້ເປັນກະຕ່າ ເຮົາຢາກໃສ່ດອກໄມ້ decorate. ໂອ້ ໂອ້ ງາມຫຼາຍ ງາມຫຼາຍ. ບັດນີ້ຕໍ່ໄປເນາະ ຢາກຈະໃຫ້ເບິ່ງ ໃຫ້ຜູ້ຊົມເບິ່ງເດີ ສີນີ້ເນາະ ເປັນສີຄືວ່າງາມໆ ຈຳໄວ້ເດີ ອັນນີ້ແມ່ນສີໜຶ່ງອີກ ໃຫ້ມາເບິ່ງສີໂຕນີ້ ສອງສີໄດ໋ນີ້ ເຫັນບໍ່? ຕ່າງກັນບໍ່? ຄົນລະ ຄົນລະ ບານ ຄົນລະສີ ລຸ່ມຫັ້ນກະສີໜຶ່ງອີກ ອັນນີ້ກະບານຕ່າງ. ອ້າວ ບໍ່ຈື່ຊື່ ມັນດົນແລ້ວ. ສ່ວນມານີ້ກະສີໜຶ່ງອີກ. ໂອ້ ປູກໄດ້ແບບນີ້ເນາະ ປູກບໍ່ຈຳເປັນໃຊ້ເນື້ອທີ່ຫຼາຍ ແຕ່ວ່າຕ້ອງມີ ແນວໃຫ້ເພິ່ນຂຶ້ນ ເພາະວ່າເພິ່ນເປັນເຄືອແມ່ນບໍ່? ແມ່ນແລ້ວ. ອາຮະ ລະງາມ ທຸກປີນີ້ແປວ່າເຮົາບໍ່ໄດ້ເອົາຫຍັງມາບັງບໍ່ ອັນເຫງົ້າຕົ້ນຮາກອີ່ຫຍັງນະ ບໍ່ໄດ້ ຈະບໍ່ຕາຍໝົດບໍ່? ບໍ່ ອັນນີ້ຄື ທຸກປີນີ້ຄືນມາ ຈະຂຶ້ນມາ ຈະອອກເຄືອຈັ່ງຊີ້ເລີຍໂລດ. ແມ່ນແລ້ວ. ແປວ່າບໍ່ເສຍເງິນ ເຮົາຊື້ເທື່ອດຽວ ເຮົາປູກເທື່ອດຽວແລ້ວກໍແລ້ວ. ແມ່ນແລ້ວ. ການປູກນີ້ ເຮົາຕ້ອງເອົາໃຈໃສ່ແບບໃດ? ຫຍຸ້ງຍາກຢູ່ບໍ່ ປູກເຄລແມນທິສນີ້? ກໍບໍ່ຫຍຸ້ງຍາກ ແຕ່ຕອນປູກເຮົາກໍເອົາດິນໃສ່ໃຫ້ ແລ້ວກໍໝັ່ນຫົດນ້ຳ ແລ້ວກໍຫຼັງຈາກດອກໄມ້ບານແລ້ວ ເຮົາກໍຕ້ອງໄດ້ຕັດຫົວມັນຖິ້ມ ຄືອາເມລິກາເຂົາເຈົ້າຮ້ອງ dead head. ທຸກປີບໍ່ ຄືວ່າຕອນເຮົາມາປູກທີແລກຫັ້ນ? ຕອນທີ່ວ່າເຮົາເອົາມາທີແລກ ເອົາມາແຕ່ nursery ເອົາຊື້ມາແລ້ວເຮົາກໍຕັດຫົວທີ່ວ່າຕາຍແລ້ວ ທີ່ວ່າແບບ dead head ຫັ້ນນະ. ແມ່ນລະ. ເອົາຕົວນັ້ນອອກ ກໍເທື່ອດຽວຫັ້ນແມ່ນບໍ່? ແຕ່ວ່າຖ້າມັນບານໃໝ່ແລ້ວ ເຮົາກໍຕ້ອງ dead head ຫຼັງຈາກມັນ ເຂົາເຈົ້າຮ້ອງ spent bloom. ອໍ ມັນບານຮຽບຮ້ອຍແລ້ວ. ເຂົ້າໃຈ ເຂົ້າໃຈ. ບານຮຽບຮ້ອຍແລ້ວ ແລ້ວໃບຊິຫຼົ່ນໝົດ ເຮົາກໍຕ້ອງຕັດ. ຕັດລົງໂລດ. ແມ່ນລະ ໃຫ້ຕັດອອກ. ຄັນເຮົາບໍ່ຕັດລະ energy ມັນຊິໄປຢູ່ໝ່ອງຫົວນັ້ນ. ໂອ້ ແລ້ວມັນຊິຜະລິດເມັດ ແຕ່ເຮົາບໍ່ຕ້ອງການເມັດ ເຮົາຕ້ອງຕັດໃຫ້ energy ໄປລ້ຽງລຳຕົ້ນ ລ້ຽງດອກອື່ນ. ມີວິທີການ ອັນເຮົາມີວິທີການ. ແລ້ວຢູ່ອັນເບສຫັ້ນແມ່ນຫຍັງ ອັນເປັນສີຂຽວຫັ້ນ? ອັນນັ້ນ iris ອັນນີ້ກະງົວໃຫ້ ຫາກະເອົາໃຫ້ຫວ່າງເດືອນແລ້ວນີ້. ເອົາ ຍັງບໍ່ທັນນັ້ນເນາະ. ແລ້ວບັດນີ້ມັນກະຕຽມການຢູ່ບ່ອນນີ້ໃຫ້ແມ່ນຫຍັງ ອັນກຳລັງປີນຂຶ້ນໄປນຳບ່ອນຂ້າງໆນີ້ນະ ເປັນ clematis ຕົວນັ້ນບໍ່ທັນອອກດອກເທື່ອເນາະ. ຍັງ. ອາຮະ ແລ້ວຢູ່ໃນກະຕ່ານີ້ແມ່ນຫຍັງງາມໆ ໃນກະຕ່າ? ໂອ້ ລືມຊື່ລະ ອັນນີ້ມັນເປັນ ເຂົາຮ້ອງແອງໂຍ ແອງໂຍ ປູກແລ້ວກະຕາຍບໍ່ຄືນ. ໂອ້ ແຕ່ບາງອັນກໍຄືນ. ໂອເຄ ອືຮຶ ແມ່ນລະ ແມ່ນຊິເປັນ perennial perennial ແລ້ວມັນຊິຄືນມາ. ອໍ ຊື້ເທື່ອດຽວ. ຄັນດອກໄມ້ແບບຊະນິດພວກນີ້ນີ້ ແບບ ກໍຕ້ອງໄປເອົາມາທຸກປີ. ຄັນບໍ່ຢາກປູກ ຊີດ ຖ້າວ່າເອົາແກ່ນເອົາເມັດປູກນີ້ ຄືຊິດົນເນາະ ກໍຊິບໍ່ທັນໃຫຍ່ທັນງາມຫັ້ນນະ. ແມ່ນລະ ຊື້ທີ່ວ່າເຂົາເຈົ້າປູກມາແລ້ວ ຊິໄວແລ້ວກໍງ່າຍກວ່າ. ແລ້ວບັດນີ້ຢູ່ເປັນເຄືອຢູ່ນີ້ນີ້ເດ ແມ່ນຫຍັງ? ອັນນີ້ເຂົາເຈົ້າຮ້ອງ Japanese Wisteria. ອ້າວ ແລ້ວຍາມໃດມັນຈຶ່ງຄ່ອຍອອກດອກໃຫ້? ທຳມະດາກໍ spring ອັນນີ້ຫາກໍປູກໄດ້ປະມານປີເຄິ່ງ ຍັງບໍ່ທັນໄດ້ດອກເທື່ອ. ໂອ້ ຄັນ Wisteria ນີ້ ຕາມທຳມະດານີ້ ມັນຈະຄືກັນໝົດບໍ່? ມັນຕ້ອງແກ່ກ່ອນບໍ່ ຈຶ່ງຄ່ອຍອອກດອກໃຫ້? ຄິດວ່າຕ້ອງແກ່ກ່ອນ. ອັນນີ້ປີປາຍນີ້ຍັງບໍ່ທັນອອກດອກໃຫ້ເທື່ອເນາະ. ແມ່ນລະ. ອັນ ຄັນຊັ້ນ 2 ປີຂຶ້ນໄປບໍ່ ຫຼືວ່າຈັກປີຈຶ່ງຄ່ອຍໄດ້ເຫັນວ່າເປັນດອກງາມຄືໂຕນີ້ນີ້ນະ? ກໍແລ້ວແຕ່ ຂອງບາງຄົນເຫັນຢູ່ໃນ YouTube ກໍບອກວ່າ ປູກ 15 ປີແລ້ວກໍຍັງບໍ່ທັນອອກດອກກໍມີ. ໂອ້ ອັນນີ້ Japanese ເນາະ. ແມ່ນລະ Japanese ມັນຊິເປັນເຄືອຍາວ. ໂອ້ ເຄືອຍາວ ໃບນີ້ງາມ ອາຮະ ແມ່ນລະ ເປັນຄຸມດີ. ມັນເປັນຈັ່ງຊີ້ ດອກໄມ້ພວກນີ້ມັນມີແມງໄມ້ສັດຕູຢູ່ບໍ່? ອັນ ຄືວ່າດອກ Wisteria ບໍ່ Clematis ບໍ່ ດອກກຸຫຼາບນີ້ນະ ຈະມີສັດຕູທຳມະຊາດຢູ່ບໍ່? ກໍມີ ແຕ່ Wisteria ຍັງບໍ່ເຫັນ ແຕ່ວ່າກຸຫຼາບນີ້ຊິມີ. ໂອ້ ຫົດນ້ຳຫຼາຍກໍບໍ່ໄດ້ ເຫຼືອງ ໃບຫຼົ່ນ. ນ້ຳບໍ່ພໍກໍບໍ່ໄດ້ອີກ ນັ້ນລະ ຕ້ອງເໝາະສົມ. ແລ້ວອັນພະຍາດປະຈຳຂອງກຸຫຼາບນີ້ ແຕ່ລະຊະນິດຕ່າງກັນບໍ່ ຫຼືວ່າຈະເປັນພະຍາດຂອງກຸຫຼາບໂດຍສະເພາະໂລດ ທີ່ວ່າຈະມາຕິດ ຈະມາຂ້າຕົ້ນຂອງເຮົານີ້ນະ? ມັນກໍຊິມີແບບ ເຈົ້າຮ້ອງ black spot ສ່ວນຫຼາຍ black spot ມັນຝົນຕົກ ຝົນຕົກແລ້ວມັນກໍຊິດຳ ເປັນ black spot ແລ້ວກໍຕອນຕົ້ນມັນຊິຮ້ອງ disease resistant ຕົວນັ້ນຊິບໍ່ເປັນ. ໂອ້ ສ່ວນຫຼາຍຊິບໍ່ເປັນ. ເຮົາຕ້ອງເບິ່ງ ເວລາເຮົາຊື້ຕ້ອງເບິ່ງແທັກຂ້າງຫຼັງ ຂຽນໃສ່ວ່າ disease resistant ແລະ disease resistant ສ່ວນຫຼາຍຊິບໍ່ເປັນ black spot ແຕ່ບາງເທື່ອກໍເຫັນໜ້ອຍໜຶ່ງ ແຕ່ບໍ່ຫຼາຍ. ນັ້ນລະ ມັນກຸຫຼາບແຕ່ລະຊະນິດກໍຕ່າງ ຕ້ອງໄດ້ອ່ານ. ຕາມທ່ານເບິ່ງເນາະ ຈາກພຸ່ມນີ້ໄປ ຈະອ້ອມບ້ານໄປຫຼາຍຫຼັງ ອັນພູພຸ້ນກໍແມ່ນໝົດຫັ້ນນະ ອັນແຕ່ລະອັນ. ດອກກຸຫຼາບເອົາມາປູກນີ້ ຢູ່ບ້ານນີ້ມີຈັກຊະນິດ? ຫຼາຍ ເພາະວ່າຄ່ອຍ add on ໄປເທື່ອລະໜ້ອຍ. ກໍເບິ່ງໃນ YouTube ຕົວໃດເຮົາມັກ ແລ້ວກໍເຂົາເຈົ້າບອກຊື່ ແລ້ວເຮົາກໍສ່ວນຫຼາຍ order online ຊິງ່າຍກວ່າໄປຊື້ຢູ່ຕະຫຼາດ. ຊື້ຢູ່ຕະຫຼາດມັນຊິເປັນແບບທຳມະດາ. ໂອ້ ແມ່ນລະ ຄືຂອງ David Austin ນີ້ກໍຕ້ອງສ່ວນຫຼາຍ online order. ເປັນແບຣນຂອງເຂົາເຈົ້າໂດຍສະເພາະໂລດ. ແມ່ນລະ. ອາຮະ ແລ້ວເຂົາເຈົ້າ ເຮົາ order online ນີ້ ເຂົາເຈົ້າ guarantee ບໍ່ guarantee ທີ່ວ່າມັນຈະຕ້ອງຢູ່ປະມານປີໜຶ່ງບໍ່ 6 ເດືອນບໍ່ ຄັນອັນເຈົ້າປູກແລ້ວມັນຕາຍນີ້ ຂ້ອຍສົ່ງເງິນຄືນບໍ່ ມັນມີແບບນັ້ນບໍ່? ແມ່ນລະ ແຕ່ໂຕນີ້ນີ້ ທາງໜ້ານີ້ ໂຕນີ້ຊື້ມາຈາກ Lowe's Lowe's ກະ ເຂົາກະຊິ warranty ປີໜຶ່ງ David Austin ຄັນຈື່ບໍ່ຜິດປະມານ 5 ປີ. 5 ປີເຮົາຊື້ມານີ້ນະ ເຮົາສົມມຸດວ່າ take care ເຮັດຈັ່ງໃດກໍເຮັດໃຫ້ແລ້ວ ກໍຍັງມາຕາຍພາຍໃນ 5 ປີນີ້ ໄດ້ເງິນຄືນ? ເຂົາເຈົ້າຊິໃຫ້ credit ເຮົາຄືນ ແລ້ວເຮົາກະ order ເອົາແນວໃໝ່. ໂອ້ ແມ່ນລະ ນອກຈາກວ່າ ຄັນເຮົາ order ມາແລ້ວມັນຕາຍ during shipping ອອກມາບໍ່ງາມ ແລ້ວມັນຕາຍ ແລ້ວເຮົາກະ contact ເຂົາເຈົ້າ ແລ້ວສົ່ງຮູບໃຫ້ເຂົາເຈົ້າເບິ່ງ. ແລ້ວເຂົາເຈົ້າກະຊິ make decision ວ່າມັນເປັນຍ້ອນຫຍັງ. ແຕ່ສ່ວນຫຼາຍທີ່ຊື້ມາຍັງບໍ່ມີບັນຫາ. ແປວ່າເປັນແບຣນທີ່ດີວ່າຊັ້ນຊະ. ແມ່ນລະ. ເປັນ company ທີ່ດີ ໃຫຍ່ໆ ງາມໆ ຈະໄປຈັບໃຫ້ເບິ່ງເດີ ວ່າໃຫຍ່ແບບໃດ. ໂຕນີ້ປະມານ 2 ປີ ໂຕນີ້ໃຫຍ່ຫຼາຍ. 2 ປີ ຕົ້ນໃຫຍ່ປານນີ້ເນາະ. ຂໍໂທດເດີ ຊິເອົາມືໃຫ້ເບິ່ງ ຈັບປານນີ້. ອາຮະ ຢາກຈະໃຫ້ທ່ານຜູ້ຊົມມາເບິ່ງຢູ່ຫຼັງບ້ານນຳກັນ ຕົວຈິງຫັ້ນນະ ທັງຫອມ ທັງງາມ. ຕື່ນມານີ້ ຄັນໄດ້ເຫັນແບບນີ້ທຸກເຊົ້າ ຄືຊິມີແຮງ ເປັນຕາສຸກໃຈ. ແລ້ວບັດນີ້ ອັນນີ້ກໍ Clematis ມີຫຼາຍຊະນິດ. ອາຮະ ແລ້ວຢູ່ລຸ່ມຫັ້ນເຂົາເຈົ້າເອີ້ນ Lantana ແມ່ນບໍ່? ແມ່ນແລ້ວ. ອາຮະ Lantana ນີ້ ປູກ ມັນຈະມີຫຼາຍສີຄືກັນ. ຄັນປູກຫັ້ນ ປູກເທື່ອດຽວແລ້ວກໍແລ້ວ ມັນຈະແຜ່ ແຕ່ລະປີກໍບໍ່ໄດ້ຊື້ອີກ ຂຶ້ນມາເອງ. ອັນນັ້ນກຳລັງຈູມຫັ້ນແມ່ນຫຍັງ ພວກທີ່ກຳລັງ Hydrangea. Hydrangea. ນັ້ນລະ ມັນຊິມີ ຫຼາຍຊະນິດໄດ໋ນີ້. ແມ່ນລະ ນີ້ ຫຼາຍຊະນິດ. ໂອ້ ຈະເປັນດອກນ້ອຍດອກໃຫຍ່ ຫຼືວ່າສີນັ້ນສີນີ້ບໍ່ Hydrangea ນີ້? ແມ່ນລະ ແມ່ນລະ ມັນກະມີຫຼາຍ type. ຫຼາຍ variety. Variety ນີ້ມັນຈະເປັນແບບທີ່ວ່າ ເປັນຄືກຸຫຼາບບໍ່ ທີ່ວ່າເປັນຊັ້ນ ຫຼືວ່າຊັ້ນນ້ອຍ ຊັ້ນໃຫຍ່ ຊັ້ນທີ່ວ່າສະຫຼັບກັນ ມັນຈະເປັນແບບນັ້ນຄືກັນບໍ່? ມີ. ອັນໂຕນີ້ນີ້ຄືວ່າຕັດອອກນີ້ແມ່ນຫຍັງອັນນີ້ນີ້? ອັນນີ້ແມ່ນ Snowball. Snowball ຫຼົ່ນໄປແລ້ວ. ມັນບານເດືອນແລ້ວນີ້ ພໍດີ ບໍ່ທັນເລີຍ. ແມ່ນລະ ບໍ່ທັນ. ມີຢູ່ດອກໜຶ່ງໄກໆ ຊິຊູມໃຫ້ເບິ່ງເດີ. ຖ້າວ່າທ່ານໃດບໍ່ຮູ້ວ່າ cotton ball ນີ້ນະ ນີ້ ມັນຈະເປັນຄື ນີ້ເດ້ ເປັນຄື ເປັນບໍ່ ເປັນຄືກຳປັ້ນ ໃຫຍ່ສ່ຳກຳປັ້ນເນາະ ໃຫຍ່ກວ່າເນາະ ປະມານນີ້. ມັນຈະເປັນດອກຂາວເຕັມໄປໝົດ. ອັນນີ້ມັນບານອອກມາ ແລ້ວກໍຝົນກໍຕົກແດ່ ແລ້ວກໍໄດ້ແຕ່ເທົ່ານີ້ປີເທື່ອດຽວ. ແມ່ນລະ. ຕົ້ນໃຫຍ່ຂະໜາດໃດ໋ນີ້. ນັ້ນລະ ຕົ້ນນີ້ກະ 4 ປີ ແຕ່ເລີ່ມເຮັດສວນໃໝ່ໆ ຕົ້ນນີ້ແມ່ນຕົ້ນແລກທີ່ຊື້ມາປູກ. ໂອ້ ຄັນໃຜຊອກບໍ່ໄດ້ ອູ້ວາວໄປຊື້ຢູ່ Kroger 24 ດອນ 99 ຕົ້ນນ້ອຍໆ ປະມານ 3 ຟຸດ ຄືຊິບໍ່ຮອດ 2 ຟຸດເຄິ່ງນີ້ລະ 24 ດອນ 99. ໄດ້ຍິນເຂົາເຈົ້າເວົ້າວ່າ ມາຕອນເອົາກໍໄດ້ ອັນນີ້ນີ້ນະ ເຫັນບໍ່ ຂອງເພິ່ນຕັດຖິ້ມນີ້ ຄັນໄປເຮັດໃສ່ກະຖັງເນາະ ເຮັດຂາຍນີ້ ຄືຊິໄດ້ຫຼາຍຮ້ອຍຢູ່ໃດ໋. ອັນນີ້ຕັດບໍ່ຢາກໃຫ້ມັນສູງຫຼາຍ. ມັນຈະສູງ 16 ຟຸດເນາະ ສູງຂຶ້ນປານນັ້ນພຸ້ນແຫຼະ ມັນຈະເປັນພຸ່ມ ເປັນຄືອັນປ້າຍສຳລີນີ້ນະ ເປັນພຸ່ມໃຫຍ່ໆ ເປັນສ່ຳກຳປັ້ນ ຫຼືວ່າໃຫຍ່ກວ່າກຳປັ້ນ ມັນຈະເຕັມພຸ່ມໄປ. ເຫັນຮູບຈັ່ງຊັ້ນກໍເລີຍສົນໃຈ ກໍເລີຍໄປຊື້ມາຂຸດເອົາຕົ້ນໄມ້ໜ້າບ້ານອອກ ຫວັງວ່າມັນຈະໄດ້ຢູ່ຫັ້ນນະ ມັນຈະອອກຜົນໃຫ້ ຢາກຈະເຫັນ. ອັນນີ້ນີ້ແມ່ນຫຍັງໂຕນີ້ນີ້ ເຫັນເຂົາເຈົ້າຂາຍຫຼາຍຢູ່ໃດ໋ນີ້. ໂຕນີ້ເຂົາເຈົ້າຮ້ອງ Salvia. ອັນນີ້ Salvia ໂອ້. ອັນນີ້ກະ perennial ອັນນີ້ກະຄືນມາ. ອັນນີ້ຊິບານຕະຫຼອດປີເລີຍ. ນີ້ໃດ໋ ໂອ້ ສົນໃຈ ຜູ້ໃດຢາກໄດ້ດອກໄມ້ບານຕະຫຼອດປີ ປູກເທື່ອດຽວແລ້ວກໍແລ້ວ. ອັນນີ້ເດີ ຊື່ແມ່ນຫຍັງອີກ? Salvia. Salvia ໂອເຄ ຈື່ໄວ້ເດີ Salvia. ໂອ້ ອັນນີ້ເປັນ ອັນນີ້ກໍ David Austin. David Austin ແຕ່ບໍ່ຈື່ຊື່ແລ້ວ. ຢູ່ແຈນີ້ຈະເປັນແຈຫວານໆ ສີບົວ ອາຮະ ບົວອອກມາທາງນອກຫັ້ນຈະຈືດໄປ ທາງໃນຍັງເປັນບົວຢູ່. ອັນນັ້ນຫັ້ນກໍຈະເປັນບົວແບບຫວານໆ ງາມ ເຫັນບໍ່ຫັ້ນ ຈະເຕັມ. ອັນນັ້ນຊື່ຫຍັງ? ອອກຫຼາຍໆ ກຳລັງຈູມນີ້ກໍເຕັມຢູ່. ອັນນັ້ນຊື່ Peggy Martin. Peggy Martin. ລາວຊິບານເທື່ອດຽວ ລາວຊິບານ spring ເທື່ອດຽວ. ແຕ່ວ່າດອກຫຼາຍ ດອກນ້ອຍແຕ່ວ່າຫຼາຍ. ອັນເຮົາຈະເຫັນດອກຫຼາຍກ່ອນໃບອີກ ຄັນວ່າຈູມ ເຫັນພວກທີ່ວ່າຈູມຫັ້ນຍັງເຕັມຢູ່ເນາະ. ນີ້ຢູ່ບ່ອນຊັ້ນເທິງນີ້ເດ້ ອາຮະ ຈູມເຕັມ. ຕ້ອງເປັນ climbing ຄືກັນບໍ່? ແມ່ນແລ້ວ. ອ້າວ ບັດນີ້ຕໍ່ໄປຫັ້ນ ອັນໃຫຍ່ທາງຂ້າງຫັ້ນ ແມ່ນຫຍັງໂຕນີ້ນີ້? ດຽວຫັ້ນ ອັນນີ້ກໍແມ່ນ David Austin ຄືກັນ ແຕ່ວ່າ specific kind ບໍ່ຈື່ຊື່. ແມ່ນລະ ແຕ່ວ່າມາຈາກ David Austin ນີ້ ເຂົາເຈົ້າມີເວັບໄຊບໍ່ ຫຼືວ່າຈັ່ງໃດ ເຮົາອໍເດີຫັ້ນ? ແມ່ນລະ davidaustin.com. ເຮົາກໍເຂົ້າໄປ ເຂົາກໍມີເປັນ category ເຮົາຊິເອົາສີຫຍັງ ເຮົາຊິເອົາເປັນ bush ບໍ່ ເປັນ climbing rose ເຂົ້າໄປ ບາງເທື່ອກໍຕ້ອງໄດ້ pre order ເພາະວ່າຂອງເຂົາເຈົ້າຂາຍດີຫຼາຍ. ອັນເປັນດອກກຸຫຼາບໂດຍສະເພາະບໍ່ ຫຼືວ່າມີດອກຊະນິດອື່ນນຳ ຢູ່ David Austin ນີ້ນະ? ສ່ວນຫຼາຍທີ່ເຫັນຊິເປັນກຸຫຼາບ. ກຸຫຼາບ ຖ້າວ່າຜູ້ໃດມັກກຸຫຼາບ ສົນໃຈຢາກຈະຊື້ຄຸນນະພາບ ກຸຫຼາບທີ່ວ່າມີຄຸນນະພາບ ແລ້ວກະປູກມາ ຖ້າວ່າເອົາມາທົດລອງ ຍັງບໍ່ຊ່ຽວຊານນຳມືບໍ ແມ່ນຫຍັງຫັ້ນນະ ກະພວກນີ້ເຂົາເຈົ້າເປັນຂອງບໍລິສັດທີ່ແນ່ນອນ quality ເຊື່ອໃຈໄດ້ເນາະ quality ເພາະວ່າມີ experience ທີ່ວ່າເພິ່ນເຈົ້າຂອງບ້ານນີ້ເພິ່ນປູກແລ້ວ ເພິ່ນຮູ້ຈັກວິທີປູກ. ຂໍໂທດ ຍ້າຍກ້ອງໃຫ້ມາເບິ່ງ Clematis ນຳກັນ ຈະງາມ ຈະຊູມເອົາໃຫ້ເບິ່ງເນາະ ມັນຈະເປັນຈັ່ງຊີ້ ງາມຫຼາຍ ສະຫຼັບສີຫັ້ນນະ ເພິ່ນມີສີ purple ແລ້ວກະມີບົວຫວານໆ ມີຫຼາຍຊະນິດ. ອັນບົວຕໍ່ໄປຫັ້ນກະບໍ່ແມ່ນບົວຢູ່ແບບຢູ່ທາງໜ້າ ມັນຈະເປັນດອກຕ່າງກັນອີກ ເຂົ້າໄປດອກໃຫຍ່ໆເນາະ ຕໍ່ມາຈະອອກສີ ຊ້ຳອອກມາທຳນອງວ່າແດງ ອາຮະ ອອກມາຫັ້ນ. ແລ້ວບາດນີ້ຢູ່ເບື້ອງນີ້ເນາະ ເບື້ອງຂວາມືບ່ອນນີ້ ໂຕນີ້ຫັ້ນສີແດງເນາະ ມືກັບອັນບໍ່ງາມ ໂທດ ແຕ່ວ່າຫອມ ກິ່ນຫອມອ່ອນໆ ອາຮະ ສີແດງນີ້ ອອກມານີ້ຈະງາມຫຼາຍ ນີ້ເດີ ງາມ. ຄັນວ່າຜູ້ໃດ ສຳລັບຕົວເອງ ຄັນ feel bad ນີ້ ເອົາຂອງພວກນີ້ມາໃຫ້ນີ້ ຄືຊິ feel good ທັນທີ. ແລະຢູ່ນີ້ກໍເປັນດອກໄມ້ສີຂາວເນາະ ເພິ່ນປູກຢູ່ນີ້. ດອກພວກນີ້ນີ້ແມ່ນດອກແມ່ນຫຍັງ ພວກສີຂາວຢູ່ນີ້? ອັນນີ້ຮ້ອງ phlox. ສີຂາວບໍ່ ຄືວ່າມີ hint of lavender? ມີແຕ່ ມີລາເວັນເດີອ່ອນໆເນາະ ບໍ່ແມ່ນຂາວແທ້ເນາະ. ແມ່ນລະ. ອັນນີ້ປູກທຸກປີ. ອັນນີ້ກໍ ພາເວເນຍຄືກັນ. ແມ່ນລະ ແມ່ນລະ. ເບິ່ງຫຼັງບ້ານເພິ່ນເນາະ ຈະຊູມໃຫ້ເບິ່ງເດີ ຂໍໂທດ ຊູມອອກຊູມເຂົ້າ ເພື່ອວ່າຢາກຈະໃຫ້ເຫັນຫຼາຍມຸມຫັ້ນນະ. ອັນນີ້ເພິ່ນຈະເຮັດສະວ່າຍນ້ຳນະຮະ ສະວ່າຍນ້ຳ ແລ້ວກໍມີເພິງໂກລະ ໄປນັ່ງຢູ່ຫັ້ນ ມີອົນຊາ. ອັນເຮືອນນ້ອຍຂອງເພິ່ນນີ້ ແມ່ນທີແລກຫັ້ນເປັນເຮືອນຫຍັງ? ມັນຊິເປັນພູພ້ຳຢູ່ຫັ້ນ ເຮືອນໃສ່ບັງ ບໍ່ໃຫ້ເຫັນພູພ້ຳ. ຈະເປັນ ເກັບຂອງ. ປ້ຳທີ່ວ່າໃຫ້ສຳລັບນ້ຳ ຕ້ອງມີປ້ຳທີ່ວ່າຄລີນເນາະ ເຊລຄລີນນິງ ຄລີນຕົວເອງ. ປ້ຳນີ້ຫັ້ນນະ ເຮັດໃຫ້ນ້ຳໃສ ບໍ່ມີພະຍາດຫຍັງຫັ້ນນະ ບໍ່ໄດ້ເປັນເທົາຂຽວ. ອັນນີ້ນີ້ ສີຄຸຢູ່ນີ້ນີ້ ເອົາປູກທຸກປີບໍ່ ຄືວ່າຂຶ້ນເອງຢູ່ນີ້? ອັນນີ້ປູກທຸກປີ ອັນນີ້ຊິປ່ຽນ ແຕ່ລະປີຊິປ່ຽນດອກໄມ້. ຊິປ່ຽນສີ. ແມ່ນລະ ປີນີ້ໃສ່ດອກດາວເຮືອງ. ເອົາ ບໍ່ແມ່ນວ່າອັນສີຂອງດາວເຮືອງ ແຕ່ວ່າຊິເປັນ different kind of flower. ແມ່ນລະ. ໂອເຄ ຂໍໂທດ ພາໄປຍ່າງທາງນີ້ເນາະ ເພິ່ນຈະມີບ່ອນນັ່ງໃຫ້ນັ່ງ ຊູມອອກໃຫ້ເບິ່ງນຳກັນ. ໂອ້ ອັນນີ້ກໍງາມຫຼາຍເດີ ຢູ່ທາງຫຼັງນີ້ ຈະຊູມເຂົ້າໃຫ້ເບິ່ງ ສີທາງໜ້ານີ້ເຮົາກໍເຫັນຢູ່ແລ້ວເນາະ ທາງຫຼັງພຸ້ນ ງາມອີ່ຫຼີ. ງາມແບບທີ່ວ່າບັນລະຍາຍໄດ້ສຳລັບສີ ແຕ່ວ່າກິ່ນຂອງແຕ່ລະກິ່ນກໍຕ່າງກັນອີກ ກິ່ນດອກຈະຫອມອ່ອນໆ ຕ່າງກັນ ແລະ ທີ່ວ່າຈະເປັນດອກຈູມອອກມານີ້ນະ ແຕ່ລະອັນກໍຕ່າງ ຈະມີຫຼາຍຊັ້ນ ຫຼາຍຊະນິດ ງາມ. ບັດນີ້ເປັນເຄືອໄດ໋ນີ້ ຢູ່ທາງຫຼັງນີ້ ອັນນີ້ເປັນເຄືອຂຶ້ນ ແລະ ອັນນີ້ກໍເປັນເຄືອໃຫ້ໄປຕໍ່ ເຫັນບໍ່ນີ້ ຈະເປັນຄື ສຳລັບຄົນເຮັດສວນຫັ້ນນະ ຈະເປັນຄືວ່າເຄືອໝາກເລັ່ນຫັ້ນນະ ໄປທຳນອງນີ້ນະ ແຕ່ວ່າບໍ່ແມ່ນ ອັນນີ້ແມ່ນກຸຫຼາບ ມີຫຼາຍ. ໂອ້ ລະດອກກຸຫຼາບເພິ່ນນີ້ຢູ່ທາງຫຼັງນີ້ນີ້ ມີຄລີແມນທັສສອງຊະນິດມາຂຶ້ນ ແປວ່າຕໍ່ກັນໄປເລີຍໂລດນີ້. ຊະນິດນີ້ເປັນລາເວັນເດີ ລະຕໍ່ໄປຈະເປັນສີຊ້ຳ ຈື່ໄດ້ແຕ່ວ່າສີເສັ້ນໄໝເນາະ. ງາມໆ ບານຕ່າງກັນອີກໄດ໋ ເຫັນບໍ່ ທ່ານເຫັນບໍ່? ໂຕນີ້ຫັ້ນຈະບານອອກມາ ຮູບຊົງຂອງແຕ່ລະອັນ ແພດເດິລຂອງບານຫັ້ນນະ ກໍຈະບໍ່ຄືກັນ. ອັນໂຕສີ ອັນປັງໄປຫັ້ນກໍຈະເປັນອັນໜຶ່ງອີກ. ດອກກຸຫຼາບນີ້ກໍຈະຄືກັນ ຈູມອອກມາກໍຕ່າງກັນ ແຕ່ລະກີບກໍຕ່າງກັນ ຈະໄດ້ເຫັນຄືໂຕນີ້. ອັນນີ້ນີ້ຈະສະຫຼັບສອງສີໄດ໋ນີ້ ຈະມີສີຂາວສະຫຼັບບົວ ອອກມາແບບນີ້ເນາະນີ້. ອັນນີ້ເປັນຈັ່ງຊີ້ ແລ້ວບັດນີ້ໂຕຢູ່ເທິງນີ້ ຖ້າວ່າສະຫຼັບກັນແບບນີ້ ນີ້ເດ້. ແຕ່ວ່າອອກມາໃໝ່ໆ ສີຊິເຂັ້ມ ໂດນແລ້ວມັນຊິຈາງລົງ. ໂຕນີ້ຮ້ອງ Strawberry Swirl. ມັນຊິເປັນ ໂອເຄ ໂອເຄ ເປັນຄື Strawberry Swirl ເອົາ Strawberry ມາໃສ່ຄຣີມ ແລ້ວໄປເປັນ Swirl. ແມ່ນລະ. ເຫັນດອກສີເຫຼືອງ ບັດນີ້ຫັ້ນ ຜູ້ໃດມັກດອກສີເຫຼືອງມາທາງນີ້ເດີ. ອັນນັ້ນຮ້ອງ Julia Child. ສີເຫຼືອງນີ້ນະ. ແມ່ນລະ. Julia Child Julia Child ນີ້ເປັນ American actress ຄົນລຸ້ນເກົ່າແມ່ນບໍ່? ຄົນ ແມ່ນບໍ່ actress ບໍ່? ລາວດັງແບບໃດ Julia Child ນີ້? ບໍ່ແມ່ນບໍ່? ຄົນລະຄົນບໍ່? ບໍ່ ບໍ່ Julia Child ອາຮະ ຄົນດັງ. ອັນນີ້ເອີ້ນ Julia Child ເບິ່ງເດີ ນີ້ ດອກຂອງມັນນີ້ຈະເປັນຈັ່ງຊີ້ເນາະ ແລ້ວບັດນີ້ສີສົ້ມ ບັດນີ້ຫັ້ນ ອັນນີ້ແມ່ນສອງຕົ້ນບໍ່ ຫຼືວ່າຕົ້ນດຽວອັນໜຶ່ງ? ຕົ້ນດຽວ ແຕ່ເປັນສອງງ່າ ສອງງ່າ ບັດນີ້ສອງມື້ຫຼັງລົມພັດແຮງຫຼາຍ ມັນກໍເລີຍຢາກລົ້ມ. ອັນນີ້ແປວ່າເອົາຢູ່ທາງຮົ້ວຫຼັງບ້ານ ແຕ່ວ່າເພິ່ນເຮັດປູກພຽງແບບນີ້ນະ ບໍ່ໄດ້ຮົກໃດ໋ ທາງບ່ອນຍ່າງບໍ່ມີຫຍ້າ. ແລະຄິດວ່າ ໂອ້ ດອກໄມ້ເຕັມບາດນີ້ຄືຊິຮົກ ຄືນັ້ນ ຈະໃຫ້ເບິ່ງເດີ ທາງເພິ່ນຍ່າງເຂົ້າໄປສວນດອກໄມ້ເພິ່ນ ຈະບໍ່ມີຫຍ້າ ມີຕົ້ນໄມ້ ຍ່າງສະບາຍ ຫຍ້າຕົ້ນໜຶ່ງກໍບໍ່ເຫັນມີ. ນີ້ເດ້ ຈະເອົາໃຫ້ເບິ່ງ ແຕ່ວ່າເພິ່ນປູກກໍຍັງມີທາງຍ່າງໄດ້ຫັ້ນນະ ບໍ່ແມ່ນວ່າປູກຢູ່ຫັ້ນລະຍ່າງໄປບໍ່ໄດ້ ເພິ່ນຈະເປັນ ເຮັດແບບເປັນລະບຽບ. ຢູ່ພວກແຈນີ້ນີ້ປູກດົນປານໃດລະ? ປະມານ 3 ປີ. 3 ປີໄດ້ແບບນີ້ກໍພໍປູກຢູ່ໄດ໋ເນາະ. ແມ່ນ. ງາມຫຼາຍ ມີຫຼາຍຊະນິດໄດ໋ຫັ້ນ ເຂົ້າໄປຫັ້ນ ເພິ່ນກໍເຮັດເປັນແຈ. ບາດນີ້ເຮົາມາເບິ່ງຟາກນີ້ລະເນາະ ເຮົາຖ່າຍຮູບຕອນນັ້ນຢູ່ທາງໜ້າຫັ້ນນະ ເຮົາເອົາເດັ່ງ ແຕ່ນີ້ວິວຈາກທາງຫຼັງ ນີ້ເດ້ ຈະຮົ້ວຂອງເພິ່ນຈະເຕັມດອກໄມ້ອອກໄປພຸ້ນເລີຍ ອອກໄປທາງເຂົ້າພຸ້ນເລີຍ. ບາດນີ້ເຮົາກໍມາເບິ່ງຟາກນີ້ ອັນນີ້ມາແຕ່ຂ້າງເຮືອນນະຮະ ລະມານີ້ ຜູ້ນີ້ ນ້ຳພຸນີ້ກໍໄດ້ພາກັນລົງອາບຢູ່ບໍ່? ດຽວນີ້ບໍ່ໄດ້ອາບ ສະໄໝລູກຍັງນ້ອຍ ລູກຫຼານມາອາບ. ດຽວນີ້ເຂົາເຈົ້າໃຫຍ່ໝົດແລ້ວ ເຂົາເຈົ້າບໍ່ໄດ້ມາ ມີແຕ່ເອົາໄວ້ເບິ່ງ. ເອົາໄວ້ເບິ່ງ ແຕ່ວ່າກໍໃຫ້ແຊວຄລີນຢູ່ຈັ່ງຊີ້ຕະຫຼອດ. ແມ່ນລະ ເຮົາກໍຊື້ເຄມິຄໍໃສ່ ບຣັຊຄລີນ. ໂອ້ ນ້ຳມັນ ອັນເຄມິຄໍ ນ້ຳນີ້ກໍຕ້ອງຟົດຈັ່ງຊີ້ຢູ່ຕະຫຼອດ ເພາະວ່າມັນຕ້ອງປ້ຳ ມັນຕ້ອງແລ່ນຈັ່ງຊີ້ແມ່ນບໍ່? ແມ່ນລະ. ດອກຢູ່ນີ້ນີ້ດອກໃຫຍ່ ມັນທາງໃນມັນຈະເປັນສີສົ້ມອອກມາ ຈະອອກສົ້ມ ຈະອອກບົວໄປທຳນອງນີ້ນີ້ນະ. ນີ້ ໂຕນີ້ຮູ້ສຶກວ່າຊື່ວ່າ Mademoiselle ໂຕນີ້ຊື່ໄດ້. ໂອເຄ ຫັ້ນ ໂຕນີ້ຊິໃຫຍ່ ຄັນເຮົາຕັດ ເຮົາທຣິມ ແຮ່ງຕັດແຮ່ງໃຫຍ່. ແປວ່າ ອັນເຂົາເຈົ້າວ່າດອກກຸຫຼາບນີ້ເໝືອນກັນ ຈະບໍ່ຍາກ ແບບທີ່ວ່າຈະເອົາແນວຫັ້ນນະ ຕັດອອກມາ ຫຼືວ່າເຮົາໄປຕອນ ເຮົາແບບທີ່ວ່າເຮົາໄປເອົາເປືອກຂອງນອກອອກຂອງງ່າມັນຫັ້ນລະ ເຮົາກໍເອົາດິນໃສ່ ເອົາ ເຂົາເຈົ້າເອີ້ນວ່າ root stimulator ເອົາໃສ່ພັນໄວ້ເນາະ ຖົງຢາງ. ບາງຄົນທີ່ວ່າເຮັດສວນເຂົ້າໃຈຢູ່ດອກວິທີເຮັດຫັ້ນນະ. ຄັນວ່າຢາກໄດ້ແນວແບບນີ້ ຊອກໃສກໍບໍ່ມີ ຢາກໄດ້ແນວ specifically ແບບນີ້ ກໍມາຂໍທີ່ວ່າຄົນທີ່ວ່າມີດອກໄມ້ ຫຼືວ່າມາຂໍປັນແນວນຳເພິ່ນເນາະ. ອັນນີ້ຂອງເພິ່ນຊື້ມາ ຖ້າວ່າຢາກໄດ້ຈັ່ງຊັ້ນ. ດອກຢູ່ຫັ້ນນີ້ແປກເດ້ ໂຕນີ້ນີ້ ໂຕນີ້ຈະຊູມໃຫ້ເບິ່ງ. ໂຕນີ້ນີ້ຢາກແປກ ໆ ໂຕນີ້ມັນຊິເປັນລາຍ ຊື້ມາແຕ່ Callaway. ນີ້ເດ້ ດອກນີ້ນີ້ ອ່າຮະ ຢູ່ທາງນອກນີ້ຈະມີສີທຣິມຂອງເພິ່ນ ທີ່ວ່າດອກຫັ້ນນະ ບັດເຂົ້າໄປໃນຈະເປັນສີໜຶ່ງອີກ ແຕ່ວ່າບໍ່ໄດ້ໄປໝົດ. ຢູ່ລຸ່ມນີ້ກໍເໝືອນກັນ ສອງດອກຢູ່ລຸ່ມຫັ້ນ. ເປັນ ໂອ້ ນີ້ໆໆ ນີ້ ເຫັນບໍ່ພວກທ່ານ ເຫັນບໍ່? ຈະທຣິມຈະຕ່າງກັນ ສອງອັນຫັ້ນເນາະ ຈູມຕ່າງກັນ. ບັດນີ້ມາເວົ້າ ຫວັງວ່າວິດີໂອນີ້ຄືຊິບໍ່ເຮັດໃຫ້ທ່ານລາຍຕາປານໃດ ເພາະວ່າເຮົາຕ້ອງຍ່າງ ເຮົາຕ້ອງໄປຊົມເດ້ ຊົມສວນນີ້ນະ. ອັນສອງຕົ້ນນີ້ມັນມີສີສົ້ມກັບມີສີຢາກອອກແດງເນາະ. ອັນນີ້ມັນເປັນຕົ້ນດຽວກັນ. For some reason ປີນີ້ອອກມາເປັນສອງສີ ຄິດວ່າຄືຊິແມ່ນເຂົາເຈົ້າເອົາມາປະສົມພັນກັນ. ອໍ ຊື້ມານີ້ຊື້ຕົ້ນດຽວ. ແມ່ນລະ. ໄດ້ສອງສີ. ແມ່ນລະ ຫາກໍເປັນປີນີ້. ອັນນີ້ ໂຕນີ້ກໍປູກໄດ້ປະມານ 3 ປີ. ອໍ ໂບນັສ. ອ່າຮະ ເຫັນບໍ່ນີ້ ເພິ່ນເຮັດນີ້ ມີບ່ອນຍ່າງຂອງເພິ່ນນີ້ ຈະບໍ່ມີຫຍ້າຂຶ້ນມາ ທີ່ວ່າບ່ອນຍ່າງຂອງເພິ່ນຫັ້ນຈະມີຫີນ. ແລ້ວເຮົາເຮັດຈັ່ງໃດ ເຮົາກຳຈັດຫຍ້າໄດ້ ຈຶ່ງຄ່ອຍວ່າສະອາດແບບນີ້ນີ້ນະ? ເຮົາເອົາ ເພາະວ່າເມື່ອກ່ອນມາມັນຈະເປັນຫຍ້າໝົດເນາະ ແລ້ວເຮັດຈັ່ງໃດ ເຮົາດຶງອອກແບບໃດ? ບໍ່ໄດ້ດຶງອອກບໍ່ຫຍ້ານີ້? ບໍ່ ເຮົາໄປຊື້ຜ້າດຳ ຊື້ຜ້າດຳມາປູຮອງຊະກ່ອນ. ຫຼັງຈາກຜາດຳປູຫ້ອງແລ້ວ ເຮົາກໍຊິຄ່ອຍຊື້ຫີນມາເຕັງ. ແຕ່ບາງເທື່ອກໍຊິມີຫຍ້າຂຶ້ນມາ ເຮົາກໍຕ້ອງຄລິບອັບດຶງອອກ. ແຕ່ວ່າກໍບໍ່ຫຼາຍ. ແມ່ນລະ ບໍ່ຫຼາຍ. ບໍ່ໄດ້ໃຊ້ສະເປເຄມິຄໍມາຂ້າກ່ອນ? ບໍ່ ເຮົາເຕັງຜາດຳ ເຮົາເອົາແນວໜາ. ເອົາແນວໜາ ແລ້ວເຮົາຊິເຕັງສອງສາມຮອບ ໃຫ້ມັນໜາໆ. ໂອເຄ ຈຶ່ງຄ່ອຍກຳຈັດ. ແລ້ວອັນ ເຮົາຂຸດຂຸມປູກກ່ອນບໍ່? ເຮົາຈຶ່ງຄ່ອຍເອົາຜານີ້ມາເຕັງກ່ອນ ຫຼືວ່າເຕັງໄປໝົດໂລດ ແລ້ວຈຶ່ງຄ່ອຍມາຂຸດຂຸມປູກຕົ້ນກຸຫຼາບນຳຫຼັງ? ເຕັງໄປໝົດແລ້ວຄ່ອຍມາຂຸດ. ແລ້ວບ່ອນເຮົາຂຸດນີ້ມັນກໍບໍ່ໄດ້ແມນຂຶ້ນມານຳບໍ່? ແບບທີ່ວ່າຫຍ້າມັນຊິບໍ່ໄດ້ສໍ່ຂຶ້ນມາບໍ່? ໂອ້ ກໍມີ ກໍມີຢູ່ ກໍມີສອດຂຶ້ນມາຢູ່. ເຮົາກໍຕ້ອງບົວລະບັດ. ແມ່ນລະ ບົວລະບັດ ໄດ້ດຶງອອກເອງ. ໂອເຄ ແລ້ວພຸ່ມນັ້ນເປັນພຸ່ມຂຽວ ແຕ່ວ່າຍັງບໍ່ທັນມີດອກ ອັນນັ້ນແມ່ນກຸຫຼາບບໍ່ ແມ່ນຫຍັງອັນນັ້ນ? ອັນນັ້ນຮ້ອງເລດີ້ແບັງ ບານໄປແລ້ວ ຫາກະບານຫວ່າງເດືອນແລ້ວນີ້. ອັນນີ້ກະບານເທື່ອດຽວ ອັນນັ້ນຊິເປັນດອກສີເຫຼືອງ ຄ້າຍໆກຸຫຼາບ ແຕ່ຄືເພັກກີ້ມາຕິນ ແຕ່ວ່າຕົວນີ້ເປັນສີເຫຼືອງ. ອັນນີ້ກະບານປີໜຶ່ງເທື່ອດຽວ. ປີໜຶ່ງເທື່ອດຽວ. ອັນນີ້ບານຜ່ານມາແລ້ວ. ອັນຍາມໜາວມາບໍ່ໄດ້ຕາຍ ມັນຄືເກົ່າບໍ່ ຫຼືວ່າມັນຕາຍ ໃບມັນຫຼົ່ນອອກ ແລ້ວມັນຂຶ້ນໃບໃໝ່? ຕົວນີ້ຫາກະປູກໄດ້ຍັງບໍ່ຮອດ 2 ປີ ປີຫວ່າງກີ້ນີ້ວິນເຕີເຮົາບໍ່ໜາວຫຼາຍປານໃດ. ອໍ ມັນບໍ່ຕາຍ ມັນມີໃບຕະຫຼອດ. ບາດນີ້ຕົ້ນນີ້ຕົ້ນນ້ອຍ ແຕ່ວ່າດອກມັນ interesting ຢາກຈະເອົາໃຫ້ເບິ່ງ. ດອກດຽວຈະມີຫຼາຍສີຢູ່ໃນນີ້ເນາະ. ອັນນີ້ເປັນພັນຂອງເຂົາເຈົ້າເອງ ນັ້ນລະ ແນວຂອງເຂົາເຈົ້າມາຈັ່ງຊີ້. ບໍ່ຄິດວ່າຊິໄດ້ເຫັນເດີແບບນີ້ນີ້ນະ ຕາມອູ່ວາວ ຈະບໍ່ໄດ້ເຫັນມາກ່ອນ ບາງທ່ານອາດຈະເຫັນເນາະ. ເຄີຍເຫັນຫຼາຍດອກ ຫຼາຍຈູມ ຫຼາຍສີ ແຕ່ວ່າຈະມາເປັນແບບນີ້ ດ່າງ ກີບນີ້ດ່າງໜຶ່ງ ກີບນັ້ນດ່າງໜຶ່ງ ຈັ່ງຊີ້ນີ້ນະ. ທ່ານເຫັນບໍ່? ເອົາຊູມໃຫ້ເບິ່ງ. ອາຮະ ຈະເປັນແບບນີ້ ຫາກໍມາເຫັນເທື່ອດຽວນີ້. ຈະແປກ ຈາກເດວິດ ອອສຕິນເໝືອນກັນເນາະ. ຕົວນີ້ບໍ່ແມ່ນ ຕົວນີ້ ນັ້ນລະ ອັນນີ້ກໍຊື້ຢູ່ແຄລາເວ. ແຄລາເວ. ນັ້ນລະ. ເຂົາເຈົ້າ ເຮົາຊື້ດອກໄມ້ ຄືວ່າດອກກຸຫຼາບ ຕອນເຮົາໄປຊື້ ມັນກໍມີແຕ່ວ່າລຳດຽວຂຶ້ນເນາະ ຫຼືວ່າສອງລຳຂຶ້ນ ມັນຈະບໍ່ມີດອກແມ່ນບໍ່ ຕອນເຮົາໄປຊື້ຫັ້ນນະ? ແລ້ວແຕ່ເຮົາໄປຖືກຈັງຫວະ ບາງເທື່ອກໍຊິຍັງບໍ່ມີ ອາດຊິເປັນຈຸ່ມໆຂຽວໆ ບາງເທື່ອກໍຊິມີດອກມາພ້ອມ. ຫັ້ນນະ ແລ້ວແຕ່ວ່າເຮົາໄປຖືກຈັງຫວະ. ແລ້ວ ແຕ່ວ່າເຂົາກໍຊິມີແທັກ ມີຮູບ. ມີຮູບພ້ອມບໍ່? ນັ້ນລະ ຄືຕົວນັ້ນນະ ຊິມີຮູບ. ໂອເຄ. ໂຊເຮົາ know what to expect. ໂອເຄ ຈະບໍ່ໄດ້ເປັນແບບທີ່ເຂົາເຈົ້າເວົ້າວ່າ ໂອ້ ອັນນີ້ແມ່ນໝາກແອັບເປິ້ນເດີຫັ້ນນະ ລະຈະແອັບເປິ້ນແບບໃດ ເຂົາກໍບອກລາຍຊື່ມາ ແຕ່ວ່າເຮົາກໍບໍ່ເຂົ້າໃຈ ມັນຈະມີຮູບມາພ້ອມເນາະ. ອັນນີ້ແມ່ນດອກເຫຼືອງ ດອກໃຫຍ່ ດອກຈະບໍ່ເຂັ້ມ ບໍ່ແມ່ນ ແບບບັນລະຍາຍບໍ່ໄດ້ ບັນລະຍາຍບໍ່ໄດ້ນີ້ ກ່ອນວ່າຊິບັນລະຍາຍບໍ່ໄດ້ ຈະໃຫ້ເບິ່ງດອກນັ້ນ. ສຳລັບເລື່ອງສີໃຫ້ທ່ານເບິ່ງເອົາເອງ ວ່າໂຕນີ້ແມ່ນສີເຫຼືອງ ສີເຫຼືອງແບບແຈ້ງໆ ເຫັນບໍ່? ຈະໃຫ້ເບິ່ງນຳກັນເດີ ສອງດອກນີ້ ເຫັນບໍ່? ທ່ານເຫັນບໍ່? ງາມຄົນລະແບບ ໄປຄົນລະສີແມ່ນບໍ່? ນະຮະ ແລ້ວໂຕນີ້ກໍເອົາມາສີນີ້ຂອງເພິ່ນນີ້ ໝົດທັງໝົດນີ້ ຄິດວ່າມີຈັກຕົ້ນດອກກຸຫຼາບ ຕົ້ນກຸຫຼາບນີ້ທັງໝົດ? ປະມານ 30 ຄິດວ່າກາຍໄດ໋. ບໍ່ໄດ້ນັບ ຊື້ເລື້ອຍໆ ບໍ່ໄດ້ນັບ. ຄິດວ່າຢ່າງຕ່ຳຕ້ອງ 50 ຄິດວ່າ ເພາະວ່າບາງອັນເຮົາກໍບໍ່ໄດ້ໂຄເວີ ເພາະວ່າບາງອັນກໍເໝືອນຄືຕົ້ນນັ້ນຢູ່ຫັ້ນເນາະ ກໍຍັງບໍ່ມີດອກຫັ້ນນະ ເຮົາກໍບໍ່ໄດ້ຖາມໄປ ເຮົາຖາມພາກສ່ວນທີ່ວ່າມີດອກ. ອັນນັ້ນວິສເທີເຣຍຄືກັນບໍ່ ໂຕນັ້ນ? ແມ່ນລະ ໂຕນັ້ນຮ້ອງວິສເທີເຣຍ ໂຕນັ້ນຫາຊື້ເດືອນແລ້ວ. ອໍ ອັນນີ້ກໍເປັນພັນໜຶ່ງຕ່າງຫາກ. ຖ້າມີເນື້ອທີ່ພໍສ່ຳນີ້ ຄິດວ່າ ໂອ້ຍ ບໍ່ມີ ອັນ ຫຼັງບ້ານບໍ່ມີເນື້ອທີ່ຫຼາຍ ບໍ່ຢາກຊື້ດອກ ແມ່ນຫຍັງຫັ້ນນະ. ວ່າຊິໃຊ້ເນື້ອທີ່ວ່າໃຫ້ມີດອກງາມ. ອັນນີ້ເພິ່ນເຮັດຈັ່ງຊີ້ ຂຶ້ນມາຫຼັງຄາເຮືອນນ້ອຍຂອງເພິ່ນ ເພິ່ນກໍເຮັດໄດ້ ມັນງາມ. ຫຼັງບ້ານເພິ່ນງາມອີ່ຫຼີ. ວັນນີ້ເຮົາໄປເບິ່ງຫວ່າງນີ້ເນາະ ພຸ້ນນະ ຫຼັງບ້ານໄປຮອດພຸ້ນ. ຄິດວ່າດອກກຸຫຼາບເພິ່ນນີ້ຈະມີຢູ່ປະມານ 50 ຕົ້ນເດີ. ອັນນີ້ຫຼັງບ້ານເພິ່ນຈະໄປຈັ່ງຊັ້ນ ມີທີ່ນັ່ງ. ອັນນັ້ນກໍແມ່ນ patio ທີ່ວ່າເປັນຂອງທາງໃນ ບໍ່ແມ່ນ patio ອັນເຂົາເຈົ້າເອີ້ນວ່າຈັ່ງໃດ sun room ບໍ ອັນນີ້ຫັ້ນນະ sun room ເນາະ. ເພິ່ນກໍແບບບໍ່ແມ່ນພາກສ່ວນຂອງ living space ມັນເປັນ sun room ເພິ່ນກໍຫ້ອງໂຖຫ້ອງວ່າງຂອງເພິ່ນ ມີໝູ່ຄູ່ມາຊຸມກັນກັບນັ້ນ. ອັນນີ້ເພິ່ນກໍເຮັດເຮືອນຂອງປ້ຳນ້ຳຂອງພູ. ອັນນີ້ແມ່ນຕົ້ນແມ່ນຫຍັງໂຕນີ້ໃຫຍ່ໆ? ໂຕນີ້ບໍ່ຮູ້ ໂຕນີ້ຂຶ້ນເອງ. ເອີ ລະອອກດອກຢູ່ບໍ່? ຂຶ້ນເອງ. ໂຕນີ້ບໍ່ມີດອກ ມີແຕ່ໃບ. ມີແຕ່ໃບ ໃຫ້ວ່າເປັນຮົ່ມ. ແມ່ນແລ້ວ. ອັນ ຄັນເຮົາເບິ່ງໄປທາງຟາກນີ້ນີ້ ອັນນີ້ນີ້ແມ່ນທາງຕາເວັນຕົກບໍ່ຫັ້ນ? ໂອ້ ທາງນັ້ນເປັນ east. ຕາເວັນອອກ ທາງນັ້ນ ທາງເຮົາເບິ່ງນີ້ຕາເວັນອອກ ທາງຫຼັງເຮົາຈະເປັນຕາເວັນຕົກ ແລະທາງຕົ້ນໄມ້ໃຫຍ່ນີ້ຈະເປັນ north. ໂອ້ ທາງນັ້ນ south. ກາງຄືນຫຼັງບ້ານນີ້ຄືຊິງາມຫຼາຍ ເພາະວ່າມັນຈະມີໄຟຂຶ້ນ ເພິ່ນມີດອກໄຟທຸກມຸມຫັ້ນນະ. ດອກໄຟຂອງເພິ່ນຈະເປັນທຸກມຸມທຸກບ່ອນໄປເລີຍ. ເພິ່ນຈະເຮັດສວນ. ອັນນີ້ນີ້ມີລາຍການວ່າຈະປູກຕົ້ນໄມ້ ດອກໄມ້ໃສ່ບໍ່ ຢູ່ທາງກາງນີ້ນະ? ຜ່ານມາ 3 ປີປູກ ປີນີ້ບໍ່ປູກ ບໍ່ຮູ້ວ່າຊິເອົາຫຍັງລົງ ກໍເລີຍບໍ່ປູກ ກໍເລີຍໃສ່ແຕ່ໃບ. ອ້າວ ງາມຫຼາຍ ເພິ່ນເຮັດເປັນປ້ຳໃຫ້ພ້ອມໂລດ. ໂອ້ ອັນນີ້ບໍ່ຮູ້ວ່າເປັນຕົ້ນຫຍັງເນາະ ໂຕນີ້ເນາະ ມັນຈະເກີດ ແຕ່ວ່າມີດອກມີໝາກບໍ່? ບໍ່ມີຫຍັງບໍ່? ບໍ່ມີ. ເບິ່ງຊົງຄືຊິເປັນຈຸ່ມໆ ແຕ່ວ່າບໍ່ແມ່ນເນາະ. ແມ່ນລະ ມັນເປັນໝາກນ້ອຍໆ ແລ້ວເຜິ້ງມາກິນ ເຜິ້ງມາກິນແລ້ວມັນກໍຊິຫຼຸດລົງມາ. ເປັນໝາກແຫ້ງໆ. ໂອ້ ກໍບໍ່ເຄີຍເຫັນ ກໍບໍ່ເຄີຍໄດ້ເຫັນ. ອັນນີ້ເປັນຄຸມ ແມ່ນຫຍັງ? ອັນນີ້ຮ້ອງວ່າ spirea ອັນນີ້ກໍບານໝົດແລ້ວ. ເອີ ບານແຕ່ເດືອນແລ້ວນີ້. ເປັນດອກສີຂາວນ້ອຍໆ. ນີ້ເດີ ເອົາໃຫ້ເບິ່ງນຳກັນນີ້ ວ່າດອກຈັ່ງຊີ້ ຄັນວ່າຜູ້ໃດມັກບູຊາເນາະ ສີຂາວຫັ້ນນະ. ອັນນີ້ແມ່ນ ຕົ້ນໝາກພີລາ. ເອີ ຕົ້ນພີລາ ໄດ້ກິນໝາກແລ້ວບໍ່? ປູກມາເກືອບ 20 ປີແລ້ວ ຕອນໜາວໆຫຼາຍໆມັນຕາຍ. ອັນນີ້ມັນຂຶ້ນມາໃໝ່. ໂອ້ ເຄີຍໄດ້ກິນແລ້ວ. ອັນນີ້ນີ້ ອັນນີ້ກໍ snowball ຄືກັນ snowball. ມັນຈະເປັນຈັ່ງຊີ້ ມັນຈະເປັນດອກເຕັມຕົ້ນເລີຍໂລດ ເຕັມໄປໝົດ. ແຕ່ວ່າປີໜຶ່ງເອົາເທື່ອດຽວເນາະ ອອກເທົ່ານັ້ນ. ມັນຈະບອບບາງ ເຫັນບໍ່ ຂາວໆຢູ່ລຸ່ມຫັ້ນນະ ແມ່ນດອກໝົດລະຫັ້ນ. ມັນຈະບອບບາງ ແລ້ວຝົນຕົກຮ່ຳຫຼາຍ ແລ້ວກະມັນຈະເຮັດໃຫ້ມັນຫຼົ່ນ ເພາະວ່າຝົນຫວ່າງໜຶ່ງຫັ້ນ ມັນກໍຝົນແຮງອີ່ຫຼີໃດ໋. ແມ່ນລະ ເພິ່ນຝົນແຮງ. ຝົນແຮງ. ຄັນບໍ່ມີເວລາ ຄັນບໍ່ຮັກອີ່ຫຼີນີ້ ຄືຊິບໍ່ໄດ້ຫຼາຍປານນີ້ ຄືຊິບໍ່ໄດ້ງາມປານນີ້ ທີ່ວ່າດອກຂອງເພິ່ນເຮັດນີ້ນະ. ແຕ່ລະຊະນິດ ແຕ່ລະເຊື້ອ ບາງອັນກໍເປັນຕົ້ນແບບນີ້ ໃບຕົ້ນໃຫຍ່ຕົ້ນນ້ອຍ ຈຸ່ມບານຈະຕ່າງກັນ. ບາງອັນຈະເປັນເຄືອ ແຕ່ກໍດອກໃຫຍ່ດອກນ້ອຍຕ່າງກັນໄປ. ອັນນີ້ນີ້ແມ່ນດອກມັນກໍຊິປັງງາມໆ. ເພິ່ນເອີ້ນວ່າຕົ້ນຫຍັງນີ້? ຕົວນີ້ຊື່ວ່າ Gertrude Jekyll ຕົວນີ້ກໍແມ່ນ David Austin. ໂອ້ ຕົວນີ້ປະມານ 2 ປີ. ດອກງາມໆ ຕົວນີ້ນີ້. ແລ້ວນີ້ເພິ່ນກໍເປັນ trellis ເປັນ ຕົວນີ້ໄດ້ 3 ປີປາຍ ຊື່ວ່າ Florentina. ອັນນີ້ ໂອ້ ມັນຊິເປັນສີແດງ ແດງແຈດໆ ແດງເຂັ້ມ. ຕົວນີ້ກຳລັງອອກດອກ ຕົວນີ້ອອກຊ້າກວ່າໝູ່. ອອກຊ້າ ແຕ່ກໍເຕັມໄປແລ້ວນີ້. ອັນນີ້ຫັ້ນຢາກປົນສົ້ມແດງ ຢາກປົນສົ້ມໂຕນີ້ນີ້. ຕົວນັ້ນໄດ້ມາຈາກໂລ. ໂອ້ ຂອງໂລນີ້ກໍບໍ່ແມ່ນວ່າຂອງບໍ່ມີຄຸນນະພາບເດີ ຕົ້ນໄມ້ເຂົາເຈົ້າກໍມີຄຸນນະພາບຢູ່ໃດ໋ ຫັ້ນ ແດງປົນສົ້ມຕ່າງ. ອັນນີ້ບົວ ບົວແບບບົວກຸຫຼາບ ຄືເຮົາເອີ້ນວ່າບົວກຸຫຼາບນະ. ອັນນີ້ບົວຂາວ ບົວຈະປະສົມຂາວ. ແລ້ວອັນນີ້ນີ້ແມ່ນຕົ້ນຫຍັງທີແລກຫັ້ນ? ແມ່ນຕົ້ນໄມ້ກ່ອນແມ່ນບໍ່ທີແລກຫັ້ນ? ແມ່ນລະ. ໂອ້ ຫອມເດີ ບໍ່ຮູ້ວ່າໂຕໃດຫອມ. ກຸຫຼາບນີ້ສົ່ງກິ່ນມາຫອມໆ. ມັນຊິເປັນຕົ້ນເຂົາເຈົ້າຮ້ອງລອງຄວັດບໍ? ໂອ້ ໂອເຄ ໂອເຄ ເຫຼືອງໆ ຢູ່ ຄືໝາກມ່ວງນ້ອຍ. ແຕ່ວ່າຕາຍແລ້ວເນາະ. ແມ່ນລະ ມັນຕາຍ ປີນັ້ນມັນໜາວແລ້ວມັນຕາຍ ຕາຍກໍເລີຍເອົາວິຊີເວຍມາປູກໃສ່ໃຫ້ມັນຄ້າມຂຶ້ນ. ບໍ່ໄດ້ຕັດອອກ ບໍ່ໄດ້ຫຼົກຖິ້ມ. ບໍ່. ຈະເປັນຕົ້ນໂລຄວັດ ອາຮະ ໝາກເຫຼືອງໆດອກ. ຄັນຕອນມັນດິບມັນຢາກເປັນຂົນ ເຂົາເຈົ້າໄປກິນມັນວ່າຄືເປັນໝາກມ່ວງນ້ອຍຂິວໆແບບນັ້ນຫັ້ນນະ ໂລຄວັດ. ອາຮະ ແມ່ນລະ ໂລຄວັດ ແຕ່ວ່າເອົາວິສເທເຣຍມາໃສ່ ຊະນິດຫຍັງອີກໄດ໋ນີ້ເນາະ? ອັນນີ້ແມ່ນແອມາທິສ ຊະນິດດຽວກັນ. ແອມາທິສ. ທ່ານມັກນຳຢູ່ບໍ່? ມື້ນີ້ມາສ້າງບັນຍາກາດ ເຮົາມາເບິ່ງສວນຫຼັງບ້ານຂອງຄົນລາວເຮົາ ທີ່ວ່າເພິ່ນມັກຄວາມງາມ ຄວາມທີ່ວ່າຕື່ນມາແລ້ວໄດ້ເຫັນສິ່ງນີ້ຫັ້ນນະ ມັນກໍເປັນຕາເພີ່ມໃຈ. ຕົ້ນຢູ່ຫັ້ນແມ່ນຕົ້ນຫຍັງຢູ່ແຈຫັ້ນ? ຕົ້ນສູງຫັ້ນຊື່ວ່າເຣດບັດ ເຣດບັດ ໝູ່ເອົາໃຫ້ ດອກມັນຊິເປັນສີບົວ. ໂອ້ ແຕ່ມັນດອກຜ່ານມາແລ້ວ. ແລ້ວຕົ້ນນ້ອຍໆຫັ້ນຊິແມ່ນຕົ້ນກະເພົາ ໝູ່ເອົາໃຫ້. ເອົາ ປູກຜັກກິນກໍໄດ້ ເພາະວ່າຢູ່ລຸ່ມຫັ້ນກໍບໍ່ມີຫຍັງມາປົນ ບໍ່ມີຫຍ້າ ບໍ່ມີຫຍັງມາສັບສົນນຳເນາະ. ເອົາປູກຜັກກໍໄດ້ ທາງເທິງຫັ້ນ. ອັນນັ້ນຫັ້ນເປັນຕົ້ນດອກໄມ້ຫວາ ຄືວ່າເປັນ ແມ່ນລະ ເປັນກຸຫຼາບ ອັນ ໂອ້ ເປັນກຸຫຼາບແລ້ວ ສະເປສເຫຼືອ ເປັນກຸຫຼາບວ່າຫັ້ນ. ໂອ້ ອັນນີ້ແມ່ນເຮືອນເພິ່ນເກັບເຄື່ອງເນາະ ກະແບບເຮັດແບບ ຄືວ່າເປັນບ່ອນ ອາຮະ. ດຽວນີ້ການອັນເອ້ຍ້ອງບ້ານຫັ້ນນະ ເຂົາເຈົ້າຈະນິຍົມແບບບ່ອນສະໄຕ ເຂົາເຈົ້າ ບ່ອນນີ້ວ່າຈັ່ງໃດພາສາລາວ ມີຢູ່ບໍ່ ບ່ອນ? ບ່ອນ BARN ຈະບໍ່ມີເນາະ ເຮົາຈະມີແຕ່ຖຽງໄຮ່ຖຽງນາແມ່ນບໍ່? ແມ່ນລະ ຄືຊິບໍ່ມີບ່ອນນີ້ແມ່ນບໍ່? ບ່ອນນີ້ມັນເປັນຂອງຄົນພວກຕາເວັນອອກເນາະ ບໍ່ແມ່ນຕາເວັນອອກ ຕາເວັນຕົກ Westerner ເພິ່ນເອີ້ນຫັ້ນນະ. ຢູ່ຫຼັງບ້ານ ອັນອອກໄປຮົ້ວທາງຟາກນີ້ກໍອອກໄດ້ ບ້ານເພິ່ນນັ້ນ ຢູ່ບ່ອນເນື້ອທີ່ໃດເພິ່ນກໍເອົາດອກໄມ້ໄປໃສ່ໝົດ ບໍ່ໃຫ້ເສຍເນື້ອທີ່ ວ່າຫຼຽວໄປມຸມໃດກໍຈະໄດ້ເຫັນດອກງາມໆ ຫູຕາ ມີກິ່ນ ແຕ່ລະກິ່ນທີ່ວ່າຫອມໆຕ່າງກັນ. ເພິ່ນກໍເຮັດໄດ້ເນາະ. ອັນນີ້ເປັນມຸມໜຶ່ງຂອງຫຼັງບ້ານເພິ່ນ ຈະໄປແບບທຳນອງນີ້. ຕື່ນມາແຕ່ລະມື້ນີ້ຕ້ອງໄດ້ລົງສວນບໍ່? ແມ່ນແລ້ວ. ເຮົາຕ້ອງເທກແຄທຸກວັນເລີຍເນາະ. ແມ່ນລະ ເຮົາກໍຍ່າງເລາະເບິ່ງ ອັນຕົວໃດທີ່ວ່າມັນບານແລ້ວ ເຮົາກໍມາຕັດ ມາສ້ອມກິ່ງມັນ ຕົວໃດມັນແຫ້ງ ມັນຕາຍ ເຮົາກໍຕ້ອງຕັດອອກ. ເຮົາຕ້ອງເຂົ້າທຸກມື້. ອັນນີ້ນີ້ມີສີ່ຕົ້ນເນາະ ແຕ່ລະແຈ ແຈລະຕົ້ນເພິ່ນເຮັດແບບນີ້ ແລ້ວກໍມີກົງກາງທາງຫຼັງ. ສີ່ຕົ້ນນີ້ຊະນິດດຽວກັນໝົດບໍ່ ຄືວ່າແຕກຕ່າງ? ແມ່ນລະ ອັນນີ້ກໍ strawberry swirl ຄືກັນ. Strawberry swirl ມັນຈະເປັນຄືໝາກສະຕຣໍເບີຣີປົນກັບຄຣີມ ແລ້ວເຂົາເຈົ້າຈະບົດເຂົ້າກັນ ມັນຈະ ຫຼືວ່າຕີເຂົ້າກັນຫັ້ນນະ ງາມໆໄດ໋ ຈະເອົາໃຫ້ເບິ່ງ ໃຫ້ເຫັນຜ່ານມາແລ້ວເນາະ ແຕ່ວ່າງາມຫຼາຍ. ເພິ່ນປູກສີ່ຕົ້ນເລີຍຢູ່ນີ້ຫັ້ນ. ແປກ ຈະບໍ່ເຄີຍໄດ້ຍິນມາກ່ອນວ່າ strawberry swirl ຊິມາເປັນດອກກຸຫຼາບ ແລ້ວຈະໄດ້ມາເຫັນງາມໆແບບນີ້ນີ້ນະ. ແລ້ວທາງຂ້າງເຮືອນເພິ່ນນີ້ ເພິ່ນກໍມີ ໂທດເດີ ສະແປນນິງ ເຮົາມືບໍ່ແມ່ນມືໂປຣເຟສຊັນນອລ ແລ້ວເຮົາບໍ່ມີທີມ ເຮັດເອງເວົ້າເອງ ເພື່ອຢາກຈະໃຫ້ທ່ານໄດ້ເບິ່ງບັນຍາກາດ. ຄັນເຮົາບໍ່ເຮັດຈັ່ງຊີ້ມາເນາະ ບາງເທື່ອເຮົາບໍ່ຮູ້ເຈົ້າຂອງບ້ານເພິ່ນວ່າເພິ່ນມີສວນງາມແບບໃດ ເພິ່ນເຮັດແບບໃດ ເຮົາບໍ່ຮູ້ເດ້. ເຮົາກໍຈະໄດ້ນຳລາຍການແບບນີ້ລະ ມາສູ່ ມາໃຫ້ເບິ່ງ. ເທື່ອໜ້າໃຜຢາກເຫັນເລື່ອງສວນຜັກ ກໍຈະໄປຖ່າຍທຳສວນຜັກໃຫ້ເບິ່ງ. ຖ້າມີຄົນສົນໃຈເນາະ ກໍຕີລົງຢູ່ຄອມເມັນໃຫ້ວ່າ ຢາກເຫັນສວນຜັກເດີ ຫັ້ນນະ. ກະສຸດແລ້ວ. ແຕ່ວ່າອັນນີ້ມັນແມ່ນສວນດອກໄມ້ ສວນກຸຫຼາບ ສວນດອກໄມ້ຫຼາຍຊະນິດ ທີ່ວ່າ it's possible to do this. ເພິ່ນກະຕື່ນມາທຸກເຊົ້າ ເພິ່ນກະ spend ເວລາ ຄວາມສຸກຂອງເພິ່ນເນາະ. ອັນນີ້ຄວາມສຸກຂອງເຮົານີ້ ຄວາມສຸກໃຜມັນໃດ ເຮົາຈະເວົ້າກັນບໍ່ໄດ້ ແລະ ສິ່ງທີ່ງາມກໍງາມຕ່າງກັນ ງາມຕາຂອງເຮົາກໍຕ່າງກັນ. ເຮົາກໍມາຂໍອະນຸຍາດບ້ານເພິ່ນ ໃຫ້ເພິ່ນມາໂຊໃຫ້ ອັນລາຍການຂອງເຮົານີ້ລະເບິ່ງ. ຖ້າຜູ້ໃດຢາກຈະໄປທ່ຽວບຸນປີໃໝ່ ວັນເສົາວັນທິດນີ້ຈະເປັນວັດຄຳໂບເດຍ ຢູ່ Grand Prairie ກໍໄປເນາະ. ຊື່ຮ້ານເພິ່ນຫັ້ນ ຮ້ານສາວນ້ອຍຄາເຟ້ແມ່ນບໍ່? ແມ່ນແລ້ວ. ໄປສົ່ງເສີມເພິ່ນແດ່ເດີ ໄປຊື້ຊ່ວຍເພິ່ນແດ່ ໄປຖາມສະບາຍດີເພິ່ນກໍໄດ້. ກໍໄປບອກເພິ່ນວ່າ ໂອ້ ໄດ້ເຫັນສວນດອກໄມ້ເຈົ້າໃດງາມຫຼາຍບໍ່ ຫຼືຈັ່ງໃດ ໃຫ້ມີການວ່າ ເຈົ້າຕ້ອງປູກຕົວນັ້ນຕົວນີ້ຕື່ມອີກແມ້ ມັນຄືສິ່ງອັນງາມ ເຈົ້າມັກແບບນີ້. ບາງເທື່ອກໍໃຫ້ປ່ຽນອັນນັ້ນຄວາມຮູ້ກັນຫັ້ນນະ. ບາງເທື່ອຢາກຖາມເພິ່ນວ່າ ເຈົ້າປູກຈັ່ງໃດ ເຈົ້າລ້ຽງຈັ່ງໃດມາ ເຫັນບໍ່ ມຸມນີ້ນີ້ງາມຫຼາຍ ກໍຖາມເພິ່ນກໍໄດ້ເນາະ ເພິ່ນເປີດໂອກາດໃຫ້. ອັນນີ້ແມ່ນບ້ານຂອງເພິ່ນ ກໍຂໍຂອບໃຈຫຼາຍໆ ທີ່ວ່າເພິ່ນ ໂອ້ ຢາກໄປໂຊໜ້າບ້ານໜ້ອຍໜຶ່ງ ກ່ອນຈະລາກັນ ໄປໂຊໜ້າບ້ານໜ້ອຍໜຶ່ງ ທີ່ວ່າເພິ່ນບີຊີກຳລັງຕຽມເຄື່ອງຈະໄປຂາຍ ແຕ່ວ່າເພິ່ນກໍໃຫ້ໂອກາດລາຍການຂອງພວກເຮົາ Season of Life ໃຫ້ມາເບິ່ງ ຊົມສວນນຳເພິ່ນ ຂອງເພິ່ນງາມຫູງາມຕາຂອງເພິ່ນແບບໃດ ມັນຈະ ຕາຂອງເຮົາຈະງາມຄືເພິ່ນບໍ່ ຫຼືວ່າມັນຈະງາມຫູຕາເຮົາແທ້ບໍ່? ກໍຂໍຂອບໃຈເພິ່ນ. ອັນນີ້ແມ່ນຫຼັງບ້ານ ບໍ່ແມ່ນຫຼັງບ້ານ ໜ້າບ້ານໂລດລະ ໂຕນີ້ນີ້. ອັນນີ້ເພິ່ນເອີ້ນວ່າແມ່ນຫຍັງ? ອັນນີ້ກໍ Peggy Martin. Peggy Martin. ອັນດຽວກັນກັບຢູ່ທາງ ເປັນພຸ່ມ ແປວ່າເຂົ້າມາໜ້າບ້ານຍາມນີ້ນີ້ນະ ກໍໃຈຊື່ນໂລດໄດ໋ນີ້. ຄັນເຂົ້າມາໜ້າບ້ານນີ້ ເຫັນດອກໄມ້ເປັນຄຸ້ມງາມຈັ່ງຊີ້ ເພິ່ນກໍຈະເອົາແບບນີ້. ບໍ່ແມ່ນວ່າເຫັນເພິ່ນຢູ່ຄ້າຂາຍຫັ້ນນະ ແລ້ວເປັນຫຍັງບໍ່ເຮັດການເຮັດງານແດ່ ມາຄ້າຂາຍນີ້ ເຈົ້າເຮັດແມ່ນຫຍັງແດ່? ນີ້ລະກິດຈະກຳຂອງເພິ່ນນະ. ອັນນີ້ເຮົາກໍຈະມາມຸມນີ້ລະເນາະ. ອັນເພິ່ນເປັນຫ້ອຍບາສເກັດຢູ່ຫັ້ນ ເຂົາເຈົ້າເອີ້ນວ່າແມ່ນຫຍັງ? Petunia ຢູ່ບາສເກັດຫັ້ນໃດ໋. ຕົວເບື້ອງຂວາ ອັນແມ່ນ Snapdragon. ຕົວນີ້ມັນຊິເປັນຕົວຍ່ອຍລົງມາ ບໍ່ແມ່ນເປັນຕົ້ນ. ອໍ ນີ້ ອັນນີ້ແມ່ນໜ້າບ້ານເພິ່ນເນາະ. ນີ້ເດ້ ດອກນີ້ກໍຢູ່ໜ້າບ້ານເພິ່ນນີ້ກໍມີ. ອັນນີ້ແມ່ນທາງເຮົາເຂົ້າຕອນທີແລກຫັ້ນ. ໄດ້ເຫັນແລ້ວກໍເມກຄອມເມັນໃຫ້ແດ່ເດີ ວ່າມັກຊອບແມ່ນຫຍັງ ວ່າໃຫ້ໄອເດຍແດ່ວ່າເປັນຈັ່ງໃດ ບ້ານເພິ່ນປູກມານີ້ນາ ຢາກຈະມີຄວາມໄອເດຍແມ່ນຫຍັງກໍແຊມາໃຫ້ຟັງແດ່ເນາະ. ອັນນີ້ແມ່ນບ້ານຂອງຄົນລາວເຮົາທີ່ຢູ່ອາເມລິກາມານີ້ 40 ກວ່າປີແລ້ວ. ເພິ່ນມາຢູ່ບ້ານນີ້ເພິ່ນວ່າ 20 ກວ່າປີ ແລ້ວເພິ່ນກໍໃຫ້ເວລາເຮົາມາຟິມ ເພິ່ນອະທິບາຍ ກໍຈະໄດ້ຂໍລາທ່ານຜູ້ຊົມໄປແລ້ວລະ ເພາະວ່າເພິ່ນກຽມ ເພິ່ນຈະໄປວັດ. ຖ້າວ່າໃຜໄປກໍເຫັນໜ້າເຫັນຕາກັນ ກໍຖາມຂ່າວໆກັນເດ້ເນາະ ກໍໃຫ້ໄອເດຍວ່າຈະໄປຊົມອີ່ຫຍັງ. ກໍຂໍໃຫ້ທ່ານທັງໝົດໂຊກດີ ໂຊກດີປີໃໝ່ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງໝົດທຸກຜູ້ທຸກຄົນເດີ. ແລ້ວກໍຂໍຂອບໃຈເພິ່ນ ເຈົ້າບ້ານເພິ່ນ ເຈົ້າພາບເພິ່ນ ທີ່ວ່າໃຫ້ໂອກາດພວກເຮົາມາຟິມບ້ານເພິ່ນເນາະ. ຂອບໃຈຫຼາຍໆ. ເຈົ້າ ເປັນຫຍັງ ຍິນດີ ຂອບໃຈ. ນ້ອງຈົບປະລິນຍາຈາກມະຫາໄລ ບໍ່ເຄີຍປ່ຽນໃຈລືມໄຫຼທ້ອງນາ. ນ້ອງຮຽນພາສາອັກສອນສາດ ບໍ່ເຄີຍລືມຄາດໄຖນາ. ບໍ່ໄດ້ຄິດວ່າເໝືອນຟ້າກັບດິນ ເຖິງນັ່ງ ເປັນຄົນ